ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັນໃນແລງວັນສຸກ ວັນທີ 17 ຕຸລາ 2025 ໃນເວລາ 5 ໂມງ ຖ່າຍທອດຈາກສະຫະລັດອາເມລິກາ ເພື່ອສົ່ງຂ່າວຄາວໄປເຖິງພີ່ນ້ອງຊາວລາວຂອງພວກເຮົາຢູ່ທຸກມຸມໂລກ ພີ່ນ້ອງ. ປະເດັນການເມືອງໃນສະຖານີຂອງສາມເຫຼົ່າທະຫານກ້າ ແມ່ນເນັ້ນໜັກໃສ່ໃນການເມືອງເປັນຫຼັກ ເພື່ອໃຫ້ມີການປ່ຽນແປງຢູ່ໃນລາວ. ຈັ່ງໃດກໍຕ້ອງໃຫ້ມີການປ່ຽນແປງຢູ່ໃນລາວ ເຖິງຖ້າແມ່ນວ່າມັນຈະຜ່ານມາ 50 ປີ ແຕ່ເຮົາກໍຍັງມີຄວາມຫວັງ ເພາະວ່າເຮົາໄດ້ຜູ້ນຳຄົນໃໝ່ ຄືຂ້າພະເຈົ້າເອງ ມີຄວາມໝັ້ນໃຈວ່າຂ້າພະເຈົ້າຈະທຳງານໂຕນີ້ໃຫ້ເດັດດ່ຽວ ຈົນກວ່າວ່າໃຫ້ມີການປ່ຽນແປງຢູ່ໃນລາວເກີດຂຶ້ນ ຈະໃຊ້ທຸກວິທີທາງ ພີ່ນ້ອງ. ໃນໄລຍະ 50 ປີຜ່ານໄປ ບໍ່ແມ່ນຄວາມຜິດຂອງຂ້າພະເຈົ້າ ບໍ່ແມ່ນຄວາມຜິດຂອງໃຜເລີຍ ພີ່ນ້ອງ. ມັນເປັນຕາມຍຸກຕາມສະໄໝຂອງມັນ ມັນເປັນຕາມໄລຍະເວລາຂອງມັນ. ແຕ່ຕອນນີ້ແມ່ນຕົກຢູ່ໃນໄລຍະເວລາຂອງສາມເຫຼົ່າທະຫານກ້າ ເຊິ່ງຈະໃຊ້ກົດໝາຍເຂົ້າສູ່ອົງການສາກົນ ແລະ ບີບບັງຄັບໃຫ້ ສປປ ລາວ ໃຫ້ມີການເປີດການເລືອກຕັ້ງແບບເສລີປະຊາທິປະໄຕ ເຂົາຮ້ອງວ່າ free and fair election ເຊິ່ງໃນວິທີການສາກົນເຂົາໄດ້ທຳກັນເຮັດກັນ ສຳຄັນສຸດລະແມ່ນອາເມລິກັນເປັນຜູ້ຊີ້ບອກໃນການປ່ຽນແປງ ພີ່ນ້ອງ. ທຸກປະເທດ ບໍ່ວ່າແຕ່ເວເນຊູເອລາ ກໍແມ່ນອາເມລິກາເປັນຜູ້ບີບບັງຄັບໃຫ້ມີການເລືອກຕັ້ງ free and fair election ໃຫ້ຖືກຕ້ອງຕາມຄວາມຕ້ອງການຂອງປະຊາຊົນແບບເສລີປະຊາທິປະໄຕ. ແຕ່ກໍຖືກໂກງ ເວເນຊູເອລາຍັງຖືກໂກງ ຫຼັງຈາກມີການເປີດເຜີຍໃນການເລືອກຕັ້ງແບບເສລີປະຊາທິປະໄຕ ກໍບໍ່ແຕກຕ່າງຫຍັງກັບລາວເຮົາໃນເມື່ອກ່ອນ. ກໍມີການເລືອກຕັ້ງແບບລາວລວມລາວຂຶ້ນມາ ກໍຖືກໂກງ ຝ່າຍຊ້າຍໄດ້ຕັ່ງນັ່ງຫຼາຍກວ່າຝ່າຍຂວາ ແທນທີ່ວ່າຝ່າຍຂວາເປັນຝ່າຍລັດຖະບານ ຈະຕ້ອງໄດ້ຕັ່ງນັ່ງຫຼາຍກວ່າຝ່າຍຊ້າຍ ຄືຝ່າຍຄອມມູນິດ. ແຕ່ກໍຖືກໂກງກັນໄປ ຖືກໂກງກັນໄປ ກໍເລີຍຖືກຝ່າຍຊ້າຍມີຕັ່ງນັ່ງຢູ່ໃນສະພາຫຼາຍກວ່າ ກໍເລີຍຄະແນນສູງກວ່າ ກໍເລີຍໄດ້ກາຍມາເປັນລະບອບຄອມມູນິດຂອງຝ່າຍສຸພານຸວົງ ຕໍ່ມາກໍໄດ້ປະກາດເປັນ ສປປ ລາວ. ແຕ່ທຸກຢ່າງເປັນບົດຮຽນໃຫ້ພວກເຮົາ ທຸກຢ່າງທີ່ເກີດຂຶ້ນໃນໂລກນີ້ເປັນບົດຮຽນໃຫ້ພວກເຮົາ. ພວກເຮົາຄົນລຸ້ນໃໝ່ ຄົນລຸ້ນໃໝ່ຕ້ອງຕິດຕາມຂໍ້ມູນຢ່າງໃກ້ຊິດກັບອົງການສາກົນ ວ່າອົງການສາກົນເຂົາເຮັດແນວໃດແດ່ ເຂົາຊ່ອຍກັນແບບໃດນະ. ລາວດຽວນີ້ກຳລັງຈົນຕາແຈ້ງ ລັດຖະບານ ສປປ ລາວ ກຳລັງທາງຕັນໃນປັດຈຸບັນນີ້ ບໍ່ມີຄວາມເຊື່ອຖືໃນອົງການສະຫະປະຊາຊາດອີກຕໍ່ໄປ. ດັ່ງນັ້ນ ສປປ ລາວ ຈຶ່ງຫັນທິດທາງໄປຫາພວກຝ່າຍຄອມມູນິດດຽວກັນ ກໍຄືໄປຫາຈີນແດງກໍບໍ່ໄດ້ຫຍັງຄືນມາ, ໄປຫາເກົາຫຼີເໜືອກໍບໍ່ໄດ້ຫຍັງຄືນມາ, ໄປຫາຫວຽດນາມກໍບໍ່ໄດ້ຫຍັງຄືນມາ, ໄປຫາຣັດເຊຍກໍບໍ່ໄດ້ຫຍັງຄືນມາ, ໄດ້ແຕ່ມືເປົ່າ ໄປແຕ່ໂຕມາແຕ່ໂຕ ບໍ່ໄດ້ຫຍັງຕິດຖົງມາ ພີ່ນ້ອງ. ສະນັ້ນແລ້ວ ພວກທ່ານຕ້ອງຮູ້ຈັກວ່າ ຢູ່ໃນສາຍການປົກຄອງຂອງລັດທິຄອມມູນິດນີ້ ເຂົາຈະບໍ່ມີການຊ່ວຍເຫຼືອກັນທາງດ້ານເສດຖະກິດ, ເຂົາຈະຊ່ວຍເຫຼືອກັນແຕ່ທາງດ້ານສົງຄາມ. ທາງດ້ານເສດຖະກິດນີ້ກຸ້ມໂຕໃຜໂຕມັນ. ອັນນັ້ນຄືເປັນທິດທາງນະໂຍບາຍຂອງພັກຄອມມູນິດ ຄືກຸ້ມໂຕໃຜໂຕມັນ. ບໍ່ມີຈະເອົາເງິນສົດໃຫ້ເຈົ້າ, ບໍ່ມີຈະເອົາອາຫານການກິນໃຫ້ເຈົ້າ ຫຼືວ່າການຊ່ວຍເຫຼືອຕ່າງໆໃຫ້ເຈົ້າ. No, ເຈົ້າຕ້ອງກຸ້ມເຈົ້າເອງ. ແຕ່ໃນເມື່ອເຈົ້າເກີດສົງຄາມ ເຈົ້າແລ່ນຫາເຂົາ ໃນສາຍພົວພັນລະຫວ່າງສາຍຄອມມູນິດ ເຂົາຊ່ອຍເຈົ້າ, ອາວຸດສົງຄາມເຂົາຂົນໃຫ້ເຈົ້າ, ຄົນເຈົ້າບໍ່ພໍເຂົາຂົນມາໃຫ້. ອັນນັ້ນຄືວິທີການ ການກໍ່ການຮ້າຍຂອງຝ່າຍຄອມມູນິດ ພີ່ນ້ອງ. ໂລກເສລີເຂົາບໍ່ສົ່ງທະຫານເຂົ້າ, ແຕ່ເຂົາຈະສົ່ງອາຫານການກິນ, ສົ່ງການຊ່ວຍເຫຼືອ, ສົ່ງເງິນສົດ, ສົ່ງນັ້ນສົ່ງນີ້ໃຫ້ເຈົ້າ, ໃຫ້ເຈົ້າໄປຊື້ໄປຂາຍເອົາເອງ. ເຈົ້າຢາກໄດ້ອາວຸດສົງຄາມເຈົ້າຊື້ເອົາ, ຂ້ອຍເອົາເງິນໃຫ້ເຈົ້າແລ້ວ. ເຈົ້າຢາກໄດ້ອັນນ່າ ເຈົ້າຢາກມີທະຫານ ເຈົ້າກໍຈ້າງເອົາທະຫານຢູ່ໃນປະເທດເຈົ້າ ບໍ່ອຶດບໍ່ຢາກ, ເຈົ້າມີເງິນເຈົ້າກໍຈ້າງເອົາ. ໂອເຄ, ນີ້ຄືວິທີການຊ່ວຍເຫຼືອຢູ່ທາງຕ່າງປະເທດ. ແຕ່ໃນຕ່າງປະເທດເຂົາຈະບໍ່ສົ່ງເສີມທາງດ້ານສົງຄາມ, ເຂົາບໍ່ເອົາສົງຄາມ ເຂົາເອົາສັນຕິວິທີ ເຂົາຈະໃຊ້ສັນຕິວິທີເຂົ້າຫາກັນ ຈົນກວ່າໝົດຄວາມສາມາດທີ່ຈະແກ້ໄຂ. ການວ່າໝົດຄວາມສາມາດນີ້ຈະໃຊ້ເວລາ 5 ປີ 6 ປີ 10 ປີ 20 ປີ 30 ປີ ກໍແລ້ວແຕ່ເຫດການມັນ. ຄືລາວເຮົານີ້ເນຍ ສະຫະປະຊາຊາດນີ້ນະ ໄດ້ພະຍາຍາມເຂົ້າໄປອະທິບາຍ ແລະ ແກ້ໄຂ ຢາກເຂົ້າໄປຊ່ວຍເຫຼືອປະເທດລາວນີ້ ສົ່ງເງິນສົ່ງຄຳໃຫ້ຫຼາຍຮ້ອຍລ້ານພັນລ້ານ ເພື່ອຢາກໃຫ້ລາວນີ້ຫຼຸດພົ້ນອອກຈາກຄວາມທຸກຍາກນີ້ ມາເປັນເວລາ 30 ກວ່າປີ 30 ກວ່າປີ ແຕ່ລັດຖະບານ ສປປ ລາວ ບໍ່ຍອມ ບໍ່ຍອມທຳປະຕິບັດຕາມໂຄງການຂອງອົງການສະຫະປະຊາຊາດ ເອົາແຕ່ເງິນຢ່າງດຽວ. ເພາະໃນໂຄງການນະໂຍບາຍຂອງ ສປປ ລາວ ເຂົາວ່າກົດໝາຍນັ້ນ ກົດໝາຍລະຫວ່າງຕ່າງປະເທດຂອງ ສປປ ລາວ ນັ້ນ ຄືວ່າເຈົ້າຊ່ວຍຂ້ອຍໄດ້ ແຕ່ເຈົ້າບໍ່ມີສິດທວງ. ໃຫ້ເຂົ້າໃຈຈັ່ງຊັ້ນ ອັນທຸກໆປະທານປະເທດຂອງ ສປປ ລາວ ເຂົາຈະເວົ້າ. ສະນັ້ນເງິນທີ່ເຂົ້າໄປຊ່ວຍປະເທດລາວນີ້ ຈະເທົ່າໃດຮ້ອຍລ້ານພັນລ້ານກໍຕາມ ບໍ່ມີສິດທວງ ວ່າເງິນເອົາໄປເຮັດຫຍັງ ເອົາໄປໃຊ້ຢູ່ໃສ ໄປຊ່ວຍເຫຼືອປະຊາຊົນບໍ່? ບໍ່ມີສິດທວງ. ເພາະລັດຖະທຳມະນູນຂອງພວກລັດຖະບານ ສປປ ລາວ ເຂົາມີໄວ້ໃນລະຫວ່າງການພົວພັນກັບຕ່າງປະເທດ. ແຕ່ເປັນຫຍັງເມື່ອຮູ້ແລ້ວວ່າລັດຖະບານລາວສໍ້ໂກງ ຍັງຮູ້ແລ້ວວ່າລັດຖະບານລາວນີ້ຂາຍຊາດ ຂາຍແຜ່ນດິນກິນນີ້ ຈັ່ງຍັງໄປຊ່ອຍລັດຖະບານລາວຢູ່? ເຂົາບໍ່ໄດ້ໄປຊ່ອຍລັດຖະບານລາວ ເຂົາໄປຊ່ອຍປະຊາຊົນ ແຕ່ເງິນມັນບໍ່ເຖິງປະຊາຊົນ. ມັນກໍເປັນໜ້າທີ່ຂອງປະຊາຊົນຈະຕ້ອງລຸກຂຶ້ນມາຖາມ ມັນຈະເປັນໜ້າທີ່ຂອງ ສສ ສວ ລຸກຂຶ້ນມາຖາມ ຖາມ ຖ້າບໍ່ຕອບ ຖ້າແກ້ບໍ່ໄດ້ກໍຕ້ອງໄລ່ອອກ ຕ້ອງລຸກຂຶ້ນປະທ້ວງຂັບໄລ່ອອກ. ນັ້ນຄືໜ້າທີ່ຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວຢູ່ໃນປະເທດ ພ້ອມດ້ວຍຄະນະ ອັນນ່າ ພະນັກງານທຸກຂະແໜງການໃນປະເທດລາວ ຄວນຈະເຮັດ ຄວນຈະທຳ ພີ່ນ້ອງ. ແຕ່ມັນກໍງຽບ ງຽບມາຕະຫຼອດ. ເງິນຄຳຫຼາຍພັນລ້ານໂດລາທີ່ວ່າໂລກເສລີເຂົາເອົາໄປຊ່ວຍເຫຼືອ ໃຫ້ໄປປຸກໂຮງຮຽນ ໄປ ອັນນ່າ ເຮັດ ອັນນ່າ ຊື້ເຂົ້າອາຫານໃຫ້ນັກຮຽນກິນ ຈ້າງນາຍຄູ ຈ້າງນາຍໝໍ ຢາຂົນເຂົ້າໄປຫຼາຍຄອນເທນເນີ ເປັນຮ້ອຍໆຄອນເທນເນີເຂົ້າໄປໃນປະເທດລາວ ເພື່ອຈະໄປປິ່ນປົວຄົນລາວຢູ່ໃນປະເທດລາວ ກໍຖືກ ສປປ ລາວ ລັດຖະບານ ສປປ ລາວ ເອົາໄປຂາຍໃຫ້ແກວເບິດ ຫຼືວ່າເອົາໄປໃຫ້ແກວລ້າໆກໍເປັນໄດ້. ຄືຊິບໍ່ໄດ້ຂາຍດອກ ຍົກໃຫ້ແກວເບິດ ເພາະແກວມີສິດ ມີສິດທຸກຢ່າງທີ່ຢູ່ໃນແຜ່ນດິນລາວນັ້ນ ເປັນເຈົ້າຂອງທຸກຢ່າງທີ່ຢູ່ໃນແຜ່ນດິນລາວ. ການຊ່ວຍເຫຼືອຫຼາຍຮ້ອຍລ້ານພັນລ້ານ ເງິນສົດເງິນຫຍັງກໍຕາມ ແກວຈະຕ້ອງຍຶດເອົາໄປເບິດ ແລ້ວກໍແບ່ງປັນໃຫ້ສະມາຊິກຂຸນແກວຢູ່ໃນລັດຖະບານ ສປປ ລາວ ຫັ້ນກິນກັນ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ມີອຳນາດ ພີ່ນ້ອງ. ໂອເຄ ໃຫ້ເຂົ້າໃຈຈັ່ງຊັ້ນ. ສະນັ້ນແລ້ວ ຄວາມຜິດມັນຢູ່ນຳໃຜ? ມັນກໍຢູ່ນຳຄົນລາວທຸກຄົນ ທີ່ບໍ່ມີຄວາມສາມັກຄີກັນ ບໍ່ມີການອອກມາຕໍ່ສູ້ ບໍ່ມີການຮ້ອງໂຮແບບເປັນກຸ່ມເປັນກ້ອນແບບໃຫຍ່ໂຕມະໂຫລານ ຄືວິທີການສາກົນເຂົາທຳ. ພວກເຮົາອອກມາຢູ່ ອອກມາຮ້ອງໂຮກັນແບບສ່ວນຕົວໃຜສ່ວນຕົວມັນ ໃຜເຫັນໃດກໍເອົາຂຶ້ນມາເວົ້າ ເອົາອອກມາເວົ້າ ມາດ່າ ບໍ່ແມ່ນມາດ່າ ຫຼືວ່າມາເປີດໂປງ ວ່າຊັ້ນຊະ ເອົາມາເປີດໂປງ ເອົາມາເຜີຍແຜ່ ມັນກໍດີ ດີຄືກັນ ແຕ່ມັນຈະບໍ່ດີຈົນກວ່າວ່າຈະມີການປ່ຽນແປງ. ການປ່ຽນແປງມັນຈະເກີດຂຶ້ນໄດ້ ມັນຕ້ອງແມ່ນຄົນທັງປະເທດ ມັນຈະເກີດຂຶ້ນໄດ້. ໂອເຄ ເງິນຄຳຫຼາຍຮ້ອຍລ້ານພັນລ້ານໂດລາເຂົ້າໄປໃນປະເທດລາວນີ້ ຫາຍສູນໄປ ບໍ່ມີໃຜອອກມາທວງຖາມ. ປະຊາຊົນຄົນລາວກໍບໍ່ມີຖາມ ພະນັກງານຢູ່ໃນ ສປປ ລາວ ກໍບໍ່ເຄີຍຖາມ ບໍ່ເຄີຍຈີ້ຈໍ້ສົກຖາມຫາ. ໂອເຄ ສະນັ້ນແລ້ວ ສະຫະປະຊາຊາດກໍບໍ່ສາມາດຈະຊ່ວຍລາວອອກຈາກຄວາມຍາກຈົນໄດ້ ເພາະລັດຖະທຳມະນູນຂອງ ສປປ ລາວ ເປັນສ່ວນຕົວ ບໍ່ມີປະເທດໃດຈະເຂົ້າໄປ investigation ໄດ້. ໂອເຄ ເຂົ້າໄປກວດກາ. ບໍ່ມີປະເທດໃດຈະສາມາດເຂົ້າໄປກວດກາໄດ້. ອົງການສະຫະປະຊາຊາດກໍເຂົ້າໄປກວດກາບໍ່ໄດ້ ເພາະລັດຖະບານ ສປປ ລາວ ຫ້າມບໍ່ໃຫ້ເຂົ້າກວດກາ. ຢາກຊ່ອຍ ຊ່ອຍ ແຕ່ລະປີຂ້ອຍຂຶ້ນມາສະເໜີໃຫ້ເຈົ້າຢູ່ອົງການສະຫະປະຊາຊາດ. ເຈົ້າຈະຊ່ອຍຂ້ອຍກໍຊ່ອຍ ເຈົ້າບໍ່ຊ່ອຍຂ້ອຍ ຂ້ອຍກໍໄປຫາບ່ອນໃໝ່. ໂອເຄ ໄປເລື້ອຍໆ ໄປຫາໜ້າເລື້ອຍໆ ພີ່ນ້ອງ. ດັ່ງນັ້ນແລ້ວ ດຽວນີ້ລັດຖະບານລາວນັ້ນ ຫົນທາງຕັນ ບໍ່ມີເງິນລະດຽວນີ້. ຂ້າພະເຈົ້າຈຶ່ງຮ້ອງໄປເຖິງຄົນລາວ ຮຽກໄປເຖິງຄົນລາວທຸກຄົນນັ້ນ ຢຸດການສົ່ງເງິນເຂົ້າປະເທດລາວ, ຢຸດການເຂົ້າໄປຄ້າຂາຍຢູ່ໃນປະເທດລາວ, ຢຸດການເຂົ້າໄປລົງທຶນໃນປະເທດລາວ, ຢຸດການເຂົ້າໄປຢ້ຽມຢາມປະເທດລາວ ແລະ ທຶນຮອນຕ່າງໆ ລັດຖະບານກໍຈະບໍ່ມີ. ຖ້າບໍ່ມີ ມັນກໍຕ້ອງຈົນຕາແຈ. ຄັນຈົນຕາແຈແລ້ວ ປະຊາຊົນຄົນລາວໃນປະເທດລາວ ມັນກໍຕ້ອງແຮງທຸກ. ຖ້າລັດຖະບານ ສປປ ລາວ ທຸກ, ຄົນລາວແຮງທຸກອີກ 100 ເທົ່າ. ສະນັ້ນມັນຈະຕ້ອງເກີດອາລະຫົນຂຶ້ນ. ໃນເມື່ອມັນຫິວ, ຄົນມັນຫິວຕາຍ, ມັນຈຶ່ງຊິເກີດອາລະຫົນຂຶ້ນໃນປະເທດລາວ ພີ່ນ້ອງ. ແຕ່ຖ້າຄົນລາວຍັງເຂົ້າໄປຊຸກຍູ້ສົ່ງເສີມເຂົາເຈົ້າຢູ່, ສົ່ງທ່ຽວເມືອ, ສົ່ງເງິນສົ່ງຄຳທ່ຽວເມືອ, ເຮັດນັ້ນເຮັດນີ້ທ່ຽວເມືອ, ອັນນັ້ນເປັນການຊ່ວຍເຫຼືອພັກແລະລັດເດ້, ບໍ່ໄດ້ຊ່ວຍເຫຼືອຄົນລາວເດ້. ເພາະທຸກຢ່າງເງິນທຸກໂດລາເຂົ້າໃນປະເທດ, ເຂົ້າຫາລັດຖະບານໝົດເງິນໂດລາ. ຄົນລາວໃຊ້ເງິນກີບ, ລັດຖະບານໃຊ້ເງິນໂດລາ. ພີ່ນ້ອງ, ພວກທ່ານເຫັນ ແຕ່ພວກທ່ານເຮັດອັດຫູອັດຕາ ຄືບໍ່ຮູ້ບໍ່ເຫັນ. ພວກທ່ານຮູ້ຈັກ ແຕ່ພວກທ່ານເກັບເປັນຄວາມລັບໄວ້. ອັນນັ້ນບໍ່ດີ ເພາະວ່າມັນເປັນການຊ່ວຍເຫຼືອພວກໂຈນມານຢູ່ໃນປະເທດລາວນີ້, ຊ່ວຍເຫຼືອໃຫ້ເຂົາເຈົ້າມີອຳນາດ, ຊ່ວຍເຫຼືອໃຫ້ເຂົາເຈົ້າມີຄວາມຮັ່ງຄວາມມີ. ພີ່ນ້ອງ, ດຽວນີ້ມັນເຖິງເວລາພວກເຮົາແລ້ວທີ່ຈະຕ້ອງເຂົ້າຮ່ວມກັນ, ເຂົ້າຮ່ວມກັນຢູ່ໃນ Free Lao Government ນີ້ນະ, ເຂົ້າຮ່ວມກັນໝ່ອງດຽວກັນນີ້ ພີ່ນ້ອງ. ຂ້າພະເຈົ້າເຄີຍເວົ້າໄປຕະຫຼອດວ່າ Free Lao Government ນີ້ເປີດກວ້າງໃຫ້ທຸກພັກການເມືອງເຂົ້າມາສົນເທກັນຢູ່ໃນວົງການການເມືອງ ຢູ່ໃນ Free Lao Government ນີ້, ເພາະມີພັກດຽວເທົ່ານີ້ທີ່ຖືກຕ້ອງຕາມກົດໝາຍຂອງສາກົນນະ. ເຮົາມີທະບຽນຂອງເຟເດີໂຣຄັກແນ່ ພີ່ນ້ອງ. ເຮົາບໍ່ຕ້ອງເຮັດການເມືອງແບບບໍ່ມີກົດໝາຍຄຸ້ມຄອງບໍ່ໄດ້. ເຮົາຕ້ອງເຮັດການເມືອງໃຫ້ມີກົດໝາຍຄຸ້ມຄອງ. ເຮົາເປັນລັດຖະບານແລ້ວ, ເຮົາຍັງຕ້ອງການສະມາຊິກຂອງລັດຖະບານນີ້ຫຼາຍຮ້ອຍຄົນນະ. ຖ້າເຮົາໄດ້ມາເພີ່ມເຕີມກັນເຂົ້າ, ເຮົາກໍຈະເປັນລັດຖະບານທີ່ແໜ້ນແກ່ນ ພີ່ນ້ອງ. ແຕ່ເຂົ້າມາແລ້ວຢ່າເຂົ້າມາທັບມ້າງ, ເຂົ້າມາແລ້ວຕ້ອງເຂົ້າມາດ້ວຍຈິງໃຈ, ຢາກຈະປະສານງານໃນການຕໍ່ສູ້ເລື່ອງການຮື້ຟື້ນສົນທິສັນຍານີ້ຂຶ້ນມາ ເພື່ອຈະໄປຕໍ່ລອງໃຫ້ອົງການສະຫະປະຊາຊາດໃຫ້ຄວ່ຳບາດລາວເປັນທາງການ. ພີ່ນ້ອງ, ຂ້າພະເຈົ້າເວົ້າໄປແລ້ວຄືນນີ້ President Trump ນີ້, ທ່ານ President Trump ນີ້ ໄດ້ນາບຂູ່ອາເຈນຕິນາໄປແລ້ວ, ໄດ້ນາບຂູ່ລັດຖະບານອາເຈນຕິນາໄປແລ້ວ. ຖ້າຫາກວ່າລັດຄົນຂອງທ່ານ President Trump ນີ້ລົງເລືອກຕັ້ງແລ້ວບໍ່ໄດ້ຖືກເລືອກ, ກໍສະແດງວ່າຖືກໂກງ. ຄັນຖືກໂກງແລ້ວ, ລັດຖະບານສະຫະລັດອາເມລິກາຈະຕັດອາເຈນຕິນາຖິ້ມໄປເລີຍ, ຈະບໍ່ໄດ້ຊ່ວຍເຫຼືອເລີຍ. ຢ່າລືມວ່າໃນໂລກນີ້ນະ ອາເມລິກາເບິດລ້ຽງ, ປະເທດເລັກປະເທດນ້ອຍ ອາເມລິກາເບິດລ້ຽງ ພີ່ນ້ອງ. ເຂົາເອົາເງິນມາແຕ່ໃສ? ແຕ່ເປັນຫຍັງຄົນບໍ່ມັກອາເມລິກາ? ເພາະເຂົາຖືກລ້າງສະໝອງ, ເຂົາຖືກຄວບຄຸມທາງດ້ານສະໝອງ. ກໍບໍ່ແຕກຕ່າງຫຍັງທີ່ວ່າລັດຖະບານ ສປປ ລາວ ທີ່ຖືກຄວບຄຸມສະໝອງຈາກຮາໂນ້ຍ. ຮາໂນ້ຍນີ້ຊົນເຄົ້າ, ຊົນເຄົ້າລັດຖະບານລາວທຸກຄົນ. ໃຫ້ເວົ້າຈັ່ງຊັ້ນຊະ, ລັດຖະບານຮາໂນ້ຍນີ້ຊົນເຄົ້າຂອງລັດຖະບານ ສປປ ລາວ, ລັດຖະບານຮຸ່ນແກ້ວນີ້ທຸກຄົນ. ພີ່ນ້ອງ, ກ່ອນຜູ້ໃດຜູ້ໜຶ່ງຈະຂຶ້ນມາຢູ່ໃນໜ້າທີ່ຕຳແໜ່ງຂອງລັດຖະບານນີ້ ຕ້ອງໄປຮຽນຈົບຢູ່ຫວຽດນາມຂີ້ລ້າຍ 2 ປີ. 2 ປີຕ້ອງອ່ານຂຽນຫວຽດນາມໃຫ້ມັນໄດ້, ໄດ້ຮັບມະຕິສູງສຸດຂອງຫວຽດນາມຊະກ່ອນ. ນັ້ນແຫຼະຄືຄຳວ່າຊົນເຄົ້າ, ເຂົາວ່າຊົນເຄົ້າ. ໃຫ້ເຂົ້າໃຈ ໂອເຄ ແລ້ວກໍນຳເອົານະໂຍບາຍນີ້ມາກົດຂີ່ຂົ່ມເຫງຄົນລາວດ້ວຍກັນ, ມາຂູດຮີດເນື້ອເຊື່ອໜັງປະຊາຊົນຄົນລາວດ້ວຍກັນ. ໄດ້ເງິນບໍ່? ບໍ່ໄດ້. ລວຍບໍ່? ບໍ່ລວຍ. ແຕ່ນະໂຍບາຍນະມັນເຂົ້າສະໝອງ, ນະໂຍບາຍນະມັນເຂົ້າສະໝອງ, ມັນລ້າງສະໝອງແລ້ວ. ເຂົາເອົາຊິບຄອມພິວເຕີຊຸບໃສ່ລະ. ບໍ່ມີກິນກໍຕ້ອງອົດ ເພື່ອຮັກພັກແລະລັດ, ເພື່ອປົກປ້ອງເພິ່ງຈໍຮັກພັກດີ, ພັກຄອມມູນິດ ສັງຄົມນິຍົມ ສປປ ລາວ. ນັ້ນຄືຄວາມໂງ່ຈ້າລ້າຫຼັງ ຂອງຄົນຄອມມູນິດ. ແນວຄິດສ້າງສັນບໍ່ມີ, ແນວຄິດຢາກຈະປົກປ້ອງກັນບໍ່ມີ, ມີແຕ່ແນວຄິດຂ້າຜານກັນ. ນັ້ນຄືຄອມມູນິດ ພີ່ນ້ອງ. ສະນັ້ນແລ້ວ ຖ້າເຮົາຈະລຸກ, ລຸກຕອນນີ້, ລຸກຕອນລັດຖະບານລາວກຳລັງລົ້ມ ປັດຈຸບັນນີ້, ແລ່ນໄປຫາອັນນັ້ນ ເກົາຫຼີເໜືອ ກໍໄດ້ແຕ່ຄຳຍ້ອງຍໍ, ໄດ້ແຕ່ຄຳຊົມເຊີຍ ໝົດເທົ່ານັ້ນ. ແລ່ນໄປຫາຫວຽດນາມ ກໍໄດ້ແຕ່ຊົມເຊີຍ ເຮົານີ້ອ້າຍນ້ອງກັນ ມີຮັກລັກມັກກັນກິນ ເທົ່ານັ້ນ. ຄຳເວົ້າບໍ່ໄດ້ຫຍັງ. ໄປຫາຣັດເຊຍ ມັນກໍໂອເຄ ຂ້ອຍຊິເອົາອັນນັ້ນ ນິວເຄລຍເຂົ້າໄປ ອັນນັ້ນ ສ້າງໃນປະເທດເຈົ້າ. ມັນໄດ້ຫຍັງຂຶ້ນລະ ມາເອົານິວເຄລຍມາສ້າງຢູ່ໃນປະເທດລາວ? ມີແຕ່ຄວາມຈິບຫາຍ. ເດ້ ນັ້ນຄືຄວາມຕາຍຂອງພໍ່ແມ່ພີ່ນ້ອງປະຊາຊົນຄົນລາວ. ເພາະປະເທດລາວບໍ່ມີກົດເກນຢູ່ໃນອົງການສະຫະປະຊາຊາດ. ເຂົາສ້າງນິວເຄລຍ ມັນຈະສົມບູນແບບ ຫຼືມັນບໍ່ສົມບູນແບບ ບໍ່ມີໃຜເຂົ້າໄປກວດກາ. ຖ້ານິວເຄລຍມັນຮົ່ວອອກມາ ແຜ່ນດິນໄຫວ ຫຼືວ່ານ້ຳ ອັນນ່າ ເຂື່ອນແຕກ ປະເທດລາວຕາຍເບິດປະເທດ. ຕາຍທັງຄົນ ຕາຍທັງສັດ ຕາຍທັງທຳມະຊາດ. ເປັນໄປໄດ້ພີ່ນ້ອງ ເພາະປະເທດເຈົ້າບໍ່ເຂັ້ມແຂງ. ພີ່ນ້ອງໃຫ້ເຂົ້າໃຈເນາະ. ເອົາ ຂໍຂອບໃຈ. ສະບາຍດີທ່ານແມ່ໂຂງ. ຮັລໂຫຼ. ເຈົ້າ ສະບາຍດີທ່ານ. ໄດ້ຍິນຢູ່ ໄດ້ຍິນສຽງດີບໍ່? ໄດ້ຍິນ ໄດ້ຍິນ ເຊີນເລີຍ. ໂອເຄ ໂອເຄ ໂອເຄ. ຂໍທັກທາຍສະບາຍດີທ່ານ ດຣ. ປາລີ ພ້ອມດ້ວຍພໍ່ແມ່ພີ່ນ້ອງຊາວລາວເຮົາທີ່ຮັກແພງທັງຫຼາຍຢູ່ທົ່ວທຸກມຸມໂລກເນາະ. ມື້ນີ້ກໍເປັນມື້ວັນທີ 17 ຈາກມື້ວານນີ້ເຮົາກໍຈະໄດ້ມາຕໍ່ເລື່ອງລາວກ່ຽວຂ້ອງກັບບ້ານເມືອງອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ທີ່ເຮົາໄດ້ເລີ່ມເວົ້າກັນມາ ຄຸຍກັນມາ ນະໂຍບາຍຟື້ນຟູສັນຍາ ອະນຸສັນຍານີ້ ແລ້ວກັບປະເດັນທີ່ສຳຄັນນີ້ ກໍມື້ນີ້ທ່ານ ດຣ. ປາລີ ກໍເອົາອອກປະເດັນອອກມາ ທີ່ວ່າກ່ຽວກັບວ່າ ສປປ ລາວ ຫຼືວ່າລັດຖະບານລາວນັ້ນຈົນມຸມແລ້ວ ຈົນມຸມແລ້ວ ພໍ່ແມ່ພີ່ນ້ອງ ບໍ່ມີບ່ອນໄປນັ້ນ ຖືກຕ້ອງທີ່ສຸດ. ໃຫ້ພໍ່ແມ່ພີ່ນ້ອງນັ້ນນຳສົງສານ ແລ້ວກໍນຳເອົາຂ່າວໂຕນີ້ເບິ່ງ ສັງເກດໃຫ້ດີໆວ່າ ການ ສປປ ລາວນີ້ຈົນມຸມຫຍັງວ່າຕິ. ຂ້ານ້ອຍ ມື້ນີ້ຂ້ານ້ອຍຊິໄປຕັດຕອນຍ້ອນຍາໄປ ບໍ່ຕ້ອງເວົ້າຫຼາຍ ເວົ້າເລີຍສັ້ນໆເນາະ. ກ່ຽວກັບ ສປປ ລາວ ລັດຖະບານນີ້ຈົນມຸມນີ້ນະ ພໍ່ແມ່ພີ່ນ້ອງ ແລ່ນໄປຫາ ເຫັນບໍ່ ແລ່ນໄປຫາເກົາຫຼີ ກໍບໍ່ໄດ້ຫຍັງຄືນມາ, ແລ່ນໄປຫາປູຕິນ ຫຼືວ່າຣັດເຊຍ ກໍບໍ່ໄດ້ຫຍັງຄືນມາ, ແລ່ນໄປຫາຫວຽດນາມ ກໍໄປຍ້ອງຍໍເຂົາເລື່ອງວ່າອີ່ຕົນສົງສານເຂົາ ວ່ານ້ຳຖອກນ້ຳຖ້ວມ ມັນກໍບໍ່ໄດ້ຫຍັງມາ. ສຸດທ້າຍກໍແລ່ນໄປຫາໄທ ຢູ່ໃກ້ໆ ຢູ່ຂ້າງໆບ້ານນັ້ນແຫຼະ ພໍ່ແມ່ພີ່ນ້ອງ. ເຫັນບໍ່? ກໍມາຟ້ອນລຳວົງກັນມື້ນີ້ແຫຼະ ມື້ວານນີ້ ເຕ້ຍສາລະວອກສາລະວັນກັນນັ້ນ ອະນຸທອກອະນຸທິດນັ້ນ ເຂົາກໍຊ່ອຍມາ 50 ລ້ານບາດ. ພໍ່ແມ່ພີ່ນ້ອງກໍຄົງຊິຕິດຕາມຂ່າວເນາະ 50 ລ້ານບາດ ກໍຄືຊິບໍ່ມີຫຼາຍດອກ 50 ລ້ານບາດ ຊ່ອຍມາເພື່ອຫຍັງ? ຊ່ອຍໃຫ້ເມືອເພື່ອໃຫ້ເຂົ້ານ້ຳຊ້ຳປາຂອງອັນນ່າ ເດັກນ້ອຍໂຮງຮຽນນີ້ນະ ມາລ້ຽງເຂົ້າເດັກນ້ອຍໂຮງຮຽນ. ແຕ່ວ່າເງິນເຫຼົ່ານັ້ນມັນກໍບໍ່ໄປຮອດເຖິງມືຂອງເດັກນ້ອຍ ຄືບໍ່ໄປເຖິງມືຂອງໂຮງຮຽນ ຄືທ່ານ ດຣ. ປາລີ ຄືເຮົາຮູ້ຈັກກັນນັ້ນລະ ພໍ່ແມ່ພີ່ນ້ອງທ່ານຜູ້ຊົມຜູ້ຟັງ. ມັນກໍໄປເຂົ້າໃນກະເປົາຂອງມັນ ກໍເອົາໄປກິນໄປແດກຄືເກົ່ານັ້ນລະ ພໍ່ແມ່ພີ່ນ້ອງ. ດຽວນີ້ຈົນມຸມຫຼາຍແລ້ວ ພໍ່ແມ່ພີ່ນ້ອງ ແລ້ວຈຶ່ງຄ່ອຍອອກມາໂຄສະນາຫວ່າງເດືອນແລ້ວ ສອນໄຊມາສະຫະລັດອາເມລິກາ ມາວໍຊິງຕັນ ດີຊີ ຈື່ໄດ້ບໍ່? ມາຊັກຊວນເອົາຄົນລາວເຮົາຫັ້ນ ຢູ່ການາດາ ຢູ່ຝຣັ່ງນັ້ນ ຢູ່ສະຫະລັດອາເມລິກາແດ່ ຫຼາຍໆບ່ອນນັ້ນ ກັບຄືນເມືອປະເທດ ເອົາໄປສ້າງສາພັດທະນາ ປະເທດເຮົາຈະລ່ຳຈະລວຍ ຄົ້ນພໍ້ແຮ່ອັນນັ້ນພໍ້ແຮ່ອັນນີ້ຂຶ້ນມາແລ້ວ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ໂຄງການໂຕນີ້ເປັນໂຄງການຂີ້ຕົວະຫຼອກລວງມາ 50 ປີນີ້ແລ້ວ. ແລ້ວປະເທດລາວ ຫຼືວ່າ ສປປ ລາວ ລັດຖະບານລາວມີສະພາ ວ່າສະພາປະຊາຊົນນັ້ນ ສະພາປະຊາຊົນສູງສຸດນັ້ນ ພໍ່ແມ່ພີ່ນ້ອງ ຢູ່ຫຼັງສະພາ ຢູ່ສະພານັ້ນ ຈື່ໄດ້ບໍ່? ມັນເປັນສະພາທີ່ບໍ່ມີອຳນາດ ທ່ານ ດຣ. ປາລີ ພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ຂ້າພະເຈົ້າກໍເຄີຍວິຈານ ເຄີຍເລົ່າໄວ້ແລ້ວວ່າ ມັນເປັນລັດສະພາທີ່ບໍ່ມີອຳນາດທີ່ຈະໄປຕໍ່ລອງໄດ້. ຍ້ອນຫຍັງ? ເພາະວ່າເປັນແກວ ເປັນຜູ້ຄວບຄຸມຢູ່ນັ້ນ. ແກວແມ່ນໃຜ? ກໍລູກບັກໄກສອນສອງສາມຄົນນີ້ແຫຼະ ເປັນປະທານສະພາຢູ່ ແມ່ນໃຜ? ກໍລູກແກວ ກໍພໍ່ແກວ. ຊ້ຳບໍ່ໜຳ ອີ່ປານີກໍຍັງເອົາແກວຂຶ້ນມາເປີດສະພາ. ມັນກໍເຫັນຊັດໆ ຕໍ່ພໍ່ແມ່ພີ່ນ້ອງວ່າສະພານັ້ນກໍຖືກຄວບຄຸມໃນຂອງແກວຂອງຫວຽດນາມເໜືອ. ທຸກສິ່ງທຸກຢ່າງຖືກຄວບຄຸມຂອງຫວຽດນາມເໜືອ ແລ້ວເສດຖະກິດກໍຖືກຄວບຄຸມທັງຝ່າຍຈີນ ຂາຍນັ້ນຂາຍນີ້ ສຳປະທານໄປ ກໍຈີນຄວບຄຸມຈົນໝົດ. ແລ້ວລັດຖະບານ ສປປ ລາວນີ້ເປັນລັດຖະບານຄໍຣັບຊັນທີ່ມາບອກ ມາແບບບໍ່ຖືກຕ້ອງຕາມກົດໝາຍເດ້ ພໍ່ແມ່ພີ່ນ້ອງ. ສັນຍາ ອະນຸສັນຍາ 18 ຂໍ້ ວັນທີ 23 ກຸມພາ ວັນທີ 21 ກຸມພານີ້ 1973 ນີ້ ມັນຍັງຢູ່ໃນບັນທຶກຂໍ້ທຸກສິ່ງທຸກຢ່າງ ໃນຂອງສະຫະປະຊາຊາດ ໃນເຈນີວາກໍມີ ທຸກສິ່ງທຸກຢ່າງ 16 ປະເທດກໍຮັບຮູ້. ເພາະສະນັ້ນມັນຍັງບໍ່ຖືກແກ້ໄຂ. ສປປ ລາວນັ້ນ ກະບົດທໍລະຍົດຕໍ່ສັນຍາ ອະນຸສັນຍາ 18 ຂໍ້ ໃນວັນທີ 23 ກຸມພາ 21 ກຸມພາເດີ ພໍ່ແມ່ພີ່ນ້ອງ ຢູ່ນະຄອນວຽງຈັນ ທີ່ໄດ້ປະຊຸມລັດຖະບານກັນສອງຝ່າຍສາມຝ່າຍນັ້ນ ໂດຍທີ່ຍັງບໍ່ໄດ້ປະຕິບັດຕໍ່ກັນ ແຕ່ວ່າມາຖືກລົບລ້າງ ແລ້ວມາໂຄ່ນລົ້ມກັນວັນທີ 2 ທັນວານັ້ນ ເປັນວັນອຸບາດຊາດຊົ່ວນັ້ນ ພໍ່ແມ່ພີ່ນ້ອງຈື່ໄດ້ບໍ່? ແມ່ນ ນັ້ນແຫຼະມັນຜິດກົດໝາຍ ຜິດກົດໝາຍ. ແລ້ວໃນລະຫວ່າງນັ້ນ ລາວເຮົາກໍຍັງເປັນສະມາຊິກຂອງສະຫະປະຊາຊາດຢູ່ເດ້ ພໍ່ແມ່ພີ່ນ້ອງ ໂລກເຂົາຮັບຮູ້ເດ້ ພໍ່ແມ່ພີ່ນ້ອງໃຫ້ເຂົ້າໃຈໂຕນີ້. ເພາະສະນັ້ນ ສາມເຫຼົ່າທະຫານກ້າ ຫຼືວ່າ Free Lao Government ຍົກເອົານະໂຍບາຍນີ້ມາຟື້ນຟູ ມາຕໍ່ສູ້ນີ້ ຂ້າພະເຈົ້າເຫັນວ່າຖືກຕ້ອງທີ່ສຸດແລ້ວ ທ່ານ ດຣ. ປາລີ. ມັນບໍ່ມີພັກໃດ ແລະກໍບໍ່ມີພັກການເມືອງໃດຈະເອົາຂຶ້ນມາຟ້ອງ ເອົາຂຶ້ນມາຮ້ອງ ແລ້ວເຮົາຂຶ້ນມາເປັນ ຈົນມາເປັນລັດຖະບານແລ້ວນີ້ ຂ້າພະເຈົ້າວ່າຖືກຕ້ອງທີ່ສຸດແລ້ວ. ເຮົາມີອຳນາດພໍສົມຄວນໃນການຟ້ອງຮ້ອງແລ້ວ. ປີນີ້ກໍເປັນ 2025 ທີ່ຈະໝົດກຳນົດທີ່ເຂົາຈະມາຕົກລົງ ຫຼືວ່າເຈລະຈາກັນຢູ່ນິວຢອກ ຫຼືວ່າສະຫະປະຊາຊາດ ແຕ່ເຂົາຈະມາຫຼືບໍ່ມານັ້ນ ພວກເຮົາຕ້ອງກົດດັນ ທ່ານ ດຣ. ປາລີ. ແມ່ນແລ້ວ ເອົາຫຍັງກົດດັນ? ເອົານະໂຍບາຍຟື້ນຟູສັນຍາ ອະນຸສັນຍານີ້ແຫຼະ ເອົາສະຫະປະຊາຊາດນີ້ແຫຼະກົດດັນ ພໍ່ແມ່ພີ່ນ້ອງ ເອົາເຈນີວານີ້ແຫຼະກົດດັນ ເພາະເດັດລາຍ 2025 ນີ້ ມັນກໍຍັງບໍ່ໝົດ ເຫຼືອອີກ 2-3 ເດືອນນີ້ແຫຼະ ພໍ່ແມ່ພີ່ນ້ອງ. ນະໂຍບາຍຟື້ນຟູສັນຍາ ອະນຸສັນຍາຂອງສາມເຫຼົ່າທະຫານກ້າ ຫຼືວ່າ Free Lao Government ນີ້ ໜັກແໜ້ນທີ່ສຸດ ພໍ່ແມ່ພີ່ນ້ອງ ແລ້ວມີຫຼັກຖານທຸກສິ່ງທຸກຢ່າງ ຫຼາຍສິ່ງຫຼາຍຢ່າງ. ຫຼາຍຄົນກໍຊິເຂົ້າໃຈວ່າ ເຮົາຊິສູ້ໄປໄດ້ບໍ່? ເຮົາຈະເຮັດໄປໄດ້ບໍ່? ຄົນເຮົາກໍໜ້ອຍ. ຖ້າວ່ານຳໂຄງການໂຕນີ້ ນຳນະໂຍບາຍໂຕນີ້ ນຳອຸດົມການໂຕນີ້ ຂ້າພະເຈົ້າວ່າໄປໄດ້ ທ່ານ ດຣ. ປາລີ. ຖືກຕ້ອງ ໄປໄດ້ ຖືກຕ້ອງ ຂ້າພະເຈົ້າໝັ້ນໃຈໃນໂຕທ່ານ. ອັນນີ້ຂ້າພະເຈົ້າໝັ້ນໃຈໃນໂຕທ່ານທີ່ສຸດ ໃນການທຳງານຂອງທ່ານ ທ່ານ ດຣ. ປາລີ. ຂອບໃຈ ເຖິງຊິເປັນຄົນໜຸ່ມນ້ອຍ ອາຍຸນ້ອຍກໍຢ່າ ກໍແລ້ວແຕ່ ບໍ່ກ່ຽວ ມັນຂຶ້ນກັບປັນຍາ ຫົວຄິດ ຄວາມສະຫຼາດ ຫຼັກແຫຼມ ເຮັດເຖິງ ໄປເຖິງ ຄວາມສະຫຼາດ ນີ້ແຫຼະ ຂ້າພະເຈົ້າມັກໂຕນີ້ ທ່ານ ດຣ. ປາລີ. ຂອບໃຈ ບໍ່ກ່ຽວແກ່ກັບອາຍຸ ຫຼື ອາວຸໂສ ມັນຂຶ້ນກັບຄວາມສາມາດ. ດຽວນີ້ໂລກມັນປ່ຽນໄປ ໂລກມັນປ່ຽນໄປແລ້ວ ພໍ່ແມ່ພີ່ນ້ອງ ທຸກສິ່ງທຸກຢ່າງມັນໝູນ ມັນປ່ຽນໄປທາງໜ້າ. ເພາະສະນັ້ນ ເຮົາຢ່າເສຍເວລາ ຢ່າລໍເວລາເຖາະ ພໍ່ແມ່ພີ່ນ້ອງ ເຂົ້າມາຮ່ວມກັນຫຼາຍໆພັກ ໃຫ້ເຂົ້າມາເປັນລາວໜຶ່ງດຽວ ເປັນນະໂຍບາຍຟື້ນຟູສັນຍາ ອະນຸສັນຍານີ້ ຮ່ວມກັບ Free Lao Government ນີ້ ເປັນລັດຖະບານນີ້ ຂ້າພະເຈົ້າວ່າສ້າງ foundation ໃຫ້ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນແລ້ວ ເຮົາກໍຕ້ອງອອກໃຫ້ມັນເຫັນທົ່ວໂລກ ແລ້ວກໍຕັດສິນໃຈ ໃຫ້ພໍ່ແມ່ພີ່ນ້ອງຄິດວ່າ ລາວເຮົານີ້ນະ ຍາກທີ່ສຸດ. ຖ້າວ່າພໍ່ແມ່ພີ່ນ້ອງລູກຫຼານລາວຢູ່ທາງໃນນັ້ນບໍ່ລຸກຂຶ້ນ ຄືຈັ່ງຂະເໝນເຂົານັ້ນ ຂະເໝນເຂົາຫັ້ນຫຼຽວເຫັນອະໄລລາງໆ ລາງໆແລ້ວ ເຫັນບໍ່? ເຂົາຈະມີລັດຖະບານໃໝ່ໃນໄວໆນີ້. ພໍ່ແມ່ພີ່ນ້ອງເຂົ້າໃຈບໍ່? ໂລກຄອມມິວນິດນີ້ນະ ເຂົາກໍບໍ່ຊ່ອຍກັນ ຄືທ່ານ ດຣ. ປາລີ ວ່ານີ້ ເປັນຄອມມິວນິດປະເທດໃດກໍແລ້ວແຕ່ ເຂົາຈະບໍ່ຊ່ອຍກັນ ເຂົາຈະຊ່ອຍໃນດ້ານທະຫານ ຊ່ອຍໃນດ້ານລູກປືນ ເຂົາບໍ່ຊ່ອຍໃນດ້ານເສດຖະກິດ ເຂົາບໍ່ຊ່ອຍໃນດ້ານການພັດທະນາ. ເພາະສະນັ້ນ ໂລກເຮົາປະເທດໃດທີ່ຈະເລີນ ຈະມາຈາກການພັດທະນາກັບເສດຖະກິດ. ໃຫ້ເບິ່ງປະເທດໄທນັ້ນ ເຂົາເຈົ້າເປັນຫຍັງຄ່ອຍຈະເລີນຂຶ້ນມາ 200-300 ປີນັ້ນ ເຂົາເຈົ້າ ໜຶ່ງ ພັດທະນາໃນດ້ານການສຶກສາ ສອງ ພັດທະນາໃນດ້ານການເສດຖະກິດ ທຳມາຄ້າຂາຍ ເກະເສດຕະກອນ. ອັນນັ້ນລະ ພໍ່ແມ່ພີ່ນ້ອງ ເຂົາຈຶ່ງຄ່ອຍຈະເລີນ ຈຶ່ງຄ່ອຍມີເສດຖະກິດເຂັ້ມແຂງ. ຂໍໃຫ້ເຂົ້າໃຈໃນດ້ານການພັດທະນາ ບໍ່ແມ່ນຊິເອົາແຕ່ອຳນາດ ອຳນາດ ອຳນາດ. ແມ່ນ ລາວເຮົາທຸກມື້ນີ້ມັນຕົກເປັນເມືອງຂຶ້ນຂອງຫວຽດນາມໂດຍປະລິຍາຍແລ້ວ. ພໍ່ແມ່ພີ່ນ້ອງນັ້ນບໍ່ເຂົ້າໃຈ ທີ່ເກີດໃໝ່ໃຫຍ່ລຸນນັ້ນ ວ່າ ອ້າວ ມັນເປັນຫຍັງເຂົາຕົກໄປເປັນເມືອງແກວ ແກວເອົາໄດ້ຈັ່ງໃດ? ເຮົາກໍເປັນລາວຢູ່ ເຮົາກໍຢູ່ໃນຜືນແຜ່ນດິນລາວ ອັນນັ້ນກໍຖືກຕ້ອງ. ແຕ່ວ່າການປົກຄອງອຳນາດທຸກສິ່ງທຸກຢ່າງນັ້ນ ມັນຂຶ້ນກັບກຳມືຂອງຫວຽດນາມເໜືອໝົດແລ້ວ. ແມ່ນແລ້ວ ແຕ່ວ່າລັດຖະບານລາວນັ້ນ ພໍ່ແມ່ພີ່ນ້ອງຂໍໃຫ້ເຂົ້າໃຈວ່າພວກນີ້ມັນເຂົ້າມາສໍ້ໂກງໃດ໋ ບໍ່ແມ່ນເຂົ້າມາພັດທະນາ 50 ປີມາແລ້ວນີ້ ເຫັນຍັງດີຂຶ້ນ ແລ້ວກໍລັດຖະບານລາວນັ້ນເກັບເອົາເງິນອັນທີ່ຕ່າງປະເທດ ປະເທດມະຫາອຳນາດ ປະເທດນັ້ນປະເທດນີ້ຊ່ອຍເຫຼືອນັ້ນ ພໍ່ແມ່ພີ່ນ້ອງຈື່ໄດ້ບໍ່? ເຂົາເກັບເອົາເງິນໂດລາເຂົາໄປເຊື່ອງໄວ້ ຝາກໄວ້ທະນາຄານຕ່າງປະເທດ. ເຂົາພິມເງິນກ້ຽງກະດາດ ເງິນບັກໄກສອນນັ້ນ ຂ້າພະເຈົ້າເຄີຍບອກແລ້ວ ຢູ່ໃນໃຕ້ອຳນາດຫວຽດນາມນັ້ນ ເອົາມາໃຫ້ພໍ່ແມ່ພີ່ນ້ອງຊາວລາວເຮົາໃຊ້. ແລ້ວຊາວລາວ ປະເທດ ຄົນລາວເຮົາທີ່ໜີໄປຕ່າງປະເທດ ອອກຈາກການາດາ ຝຣັ່ງເສດ ສະຫະລັດອາເມລິກາທີ່ຈະໄປຄ້າຂາຍ ຫອບເງິນຫອບຄຳ ໄປຂາຍເຮືອນຂາຍຊານໄປນັ້ນ ແຈ້ງຊິບຫາຍວາຍວອດໝົດ. ຂ້າພະເຈົ້າໄດ້ເຕືອນໄວ້ແລ້ວວ່າ ເອົາເງິນໄປນັ້ນ ເຂົາຈະເອົາເງິນພໍ່ແມ່ພີ່ນ້ອງ ເງິນໂດລາ ຍັດໃສ່ທະນາຄານເຂົາ ແລ້ວເຂົາກໍເອົາເງິນໂດລາອອກຈາກທະນາຄານ ໄປຝາກໄວ້ບ່ອນອື່ນ ເຂົາກໍເອົາເງິນກີບ ເງິນເຈ້ຍກະດາດເຟີ້ໆ ທີ່ບໍ່ມີລາຄາ ໃຫ້ພໍ່ແມ່ພີ່ນ້ອງເອົາມາໃຊ້. ນັ້ນຄືການເປັນປຸ້ນເອົາເງິນໃນກະເປົາຂອງພໍ່ແມ່ພີ່ນ້ອງ ເປັນການປຸ້ນເອົາເງິນໃນກະເປົາຂອງພໍ່ແມ່ພີ່ນ້ອງ ປຸ້ນເອົາເງິນຂອງພໍ່ແມ່ພີ່ນ້ອງທີ່ຈະໄປຮ່ວມຄ້າຂາຍນຳເຂົາໂດຍຕົງ ພໍ່ແມ່ພີ່ນ້ອງ. ອັນນັ້ນພໍ່ແມ່ພີ່ນ້ອງກໍຍັງບໍ່ຄິດຢູ່ບໍ່? ອັນນີ້ຂໍໃຫ້ຟັງຂ້າພະເຈົ້າລະຄິດໃຫ້ຄັກໆ. ເຮົາມາຮ່ວມກັນສ້າງສາພັດທະນາໃນອະນາຄົດຂ້າງໜ້າແລ້ວ ຍົກເອົາສັນຍາອະນຸສັນຍາ ຟື້ນຟູໂຕນີ້ຂຶ້ນ ໃຫ້ມີການປ່ຽນແປງ ໄລ່ພວກຈັ່ງໄລ່ ພວກຄອມມິວນິດ ພວກຜະເດັດການນີ້ອອກຈາກອຳນາດ ເພາະມັນຜິດອຳນາດ ມັນຜິດກົດໝາຍທີ່ເຂົາເຂົ້າມາ ເຂົາເຂົ້າມາໂດຍບໍ່ຖືກກົດໝາຍ ເຂົາລົ້ມລັດຖະບານ ລົ້ມສະຖາບັນມະຫາກະສັດ. ນີ້ລະພໍ່ແມ່ພີ່ນ້ອງ ມັນຍັງຄາກັນຢູ່ ສັນຍາອະນຸສັນຍານີ້. ເພາະສະນັ້ນ ເຮົາຈຶ່ງພາກັນເຂົ້າມາຮ່ວມກັບລັດຖະບານລາວ ຟຣີລາວກັບບໍ່ແມ່ນ ແລ້ວຟື້ນຟູໃຫ້ຂັ້ນໄດ້ ເອົາສັນຍາອະນຸສັນຍາໂຕນີ້ແຫຼະ ພໍ່ແມ່ພີ່ນ້ອງ ຟ້ອງໃຫ້ໄດ້. ເມື່ອເຮົາມີສະຖາບັນ ແລ້ວວ່າເຮົາມີຟາວເດຊັນໃຫຍ່ໆຂຶ້ນແລ້ວ ຫຼາຍພັກການເມືອງມາຮ່ວມກັນແລ້ວ ເຮົາກໍມີອຳນາດແລ້ວ ເພາະວ່າທະຫານລາວເຮົາ ທະຫານກ້າເຮົານີ້ ຫຼືວ່າຟຣີລາວກັບບໍ່ແມ່ນເຮົານີ້ ເຮົາເປັນລັດຖະບານເຕັມໂຕເລີຍ ມີໜັງສືຖືກຕ້ອງທຸກສິ່ງທຸກຢ່າງ ແມ່ນບໍ່ ທ່ານ ດຣ. ປາລີ? ເພາະສະນັ້ນ ລັດຖະບານທຣຳໃນຍຸກນີ້ 2-3 ປີຂ້າງໜ້ານີ້ ເພິ່ນໄປແຮງທີ່ສຸດ ມັນກໍຖືກຈັງຫວະ. ແລ້ວອີກຢ່າງໜຶ່ງ ລັດຖະບານລາວນີ້ ມັນກໍໝົດທາງໄປ ຄືທ່ານ ດຣ. ປາລີ ວ່າ ພໍ່ແມ່ພີ່ນ້ອງກໍຊິເຫັນ ງວກຊ້າຍງວກຂວາ ໄປຫາແກ່ວ ໄປຫາເກົາຫຼີເໜືອ ໄປຫາໂຊວຽດ ກໍບໍ່ໄດ້ຫຍັງ ກັບຄືນມືເປົ່າມາ ພໍ່ແມ່ພີ່ນ້ອງ ມີແຕ່ໜີ້ຂຶ້ນ ຖົມຂຶ້ນ ຖົມຂຶ້ນ ຖົມຂຶ້ນ. ເພາະສະນັ້ນ ກັບໄປຫາໄທ ເຂົາກໍໃຫ້ແຕ່ 50 ລ້ານບາດເທົ່ານັ້ນ ພໍໄດ້ກິນໄດ້ໃຊ້ແຕ່ລະເດືອນ ພໍຫາຍໃຈແງບໆ ແລ້ວກໍຕໍ່ໄປກໍຊິມາຂູດພາສີພໍ່ແມ່ພີ່ນ້ອງ ຂຶ້ນພາສີນັ້ນແຫຼະ ພໍ່ແມ່ພີ່ນ້ອງ. ແມ່ນ ເຮັດຫຍັງບໍ່ໄດ້ ແລ້ວກໍມາຂູດພໍ່ແມ່ພີ່ນ້ອງ ຂູດເນື້ອເຖືໜັງພໍ່ແມ່ພີ່ນ້ອງ ເກັບພາສີນັ້ນແຫຼະ ພໍ່ແມ່ພີ່ນ້ອງ. ອັນນີ້ອັນຕົງໆໂລດ. ເພາະສະນັ້ນ ພໍ່ແມ່ພີ່ນ້ອງ ມື່ນຫູມື່ນຕາ ເປີດຈິດໃຈ ເປີດສະໝອງ ຕື່ນໄດ້ແລ້ວເນາະ ເພື່ອບ້ານ ເພື່ອປະຊາທິປະໄຕຂອງເຮົາ. ຂ້າພະເຈົ້າຄິດວ່າໂລກນີ້ ໂລກຄອມມິວນິດນີ້ໃກ້ຈະສູນສິ້ນແລ້ວ ໃກ້ຈະຈົບແລ້ວ ພໍ່ແມ່ພີ່ນ້ອງ ທ່ານ ດຣ. ປາລີ ທ່ານຜູ້ຊົມຜູ້ຟັງ. ໃຫ້ເບິ່ງສະຖານະການໂລກນັ້ນ ຄອມມິວນິດໃກ້ຊິຈົບແລ້ວ ຣັດເຊຍກໍໃກ້ຊິຈົບແລ້ວ ໃກ້ຊິສູ້ເຂົາບໍ່ໄດ້ແລ້ວ ໃກ້ຊິໝົດອະນາຄົດແລ້ວ ໃກ້ຊິໝົດອຳນາດແລ້ວ. ໃກ້ເຂົ້າ ໃກ້ເຂົ້າ ໃກ້ເຂົ້າແລ້ວ ໂລກຄອມມິວນິດເຂົາຈະບໍ່ຊ່ອຍກັນ ແມ້ແຕ່ຈີນເຂົາກໍບໍ່ຊ່ອຍແລ້ວນີ້ ເຂົາຈະພະຍາຍາມອອກຫ່າງ ອອກຫ່າງ ອອກຫ່າງແລ້ວ ບໍ່ຊ່ອຍເງິນຊ່ອຍຄຳຈາກປະເທດລາວແລ້ວ. ມີແຕ່ບັງຄັບເອົາໜີ້. ເພາະສະນັ້ນ ພໍ່ແມ່ພີ່ນ້ອງ ສຸດທ້າຍກໍຕ້ອງຄືນມາຫາເປັນເສລີ ຄືຂະເໝນນັ້ນກໍຄືກັນ ໄປບໍ່ລອດ ແລ້ວກໍຕ້ອງເປັນເສລີຄືເກົ່າ ກັບມາຕັ້ງລັດຖະບານໃໝ່. ນັ້ນແຫຼະ ພໍ່ແມ່ພີ່ນ້ອງ ເຮົາຂໍໃຫ້ພໍ່ແມ່ພີ່ນ້ອງຟັງແລ້ວ ເກັບໄປຄິດພິຈາລະນາເນາະ ພໍ່ແມ່ພີ່ນ້ອງເນາະ. ເອົາລະ ຂ້າພະເຈົ້າກໍລົບກວນເວລາຂອງທ່ານປາລີມາພໍສົມຄວນ ເຈົ້າ ຂໍຂອບອົກຂອບໃຈທ່ານປາລີອີກທີໜຶ່ງເນາະ. ຂໍໃຫ້ພໍ່ແມ່ພີ່ນ້ອງນັ້ນ ຈົ່ງນອນຫຼັບຝັນດີ ໂຊກດີກັນທຸກໆທ່ານ ພໍ່ແມ່ພີ່ນ້ອງ. ເອົາ ບາຍບາຍ ບາຍບາຍ. ຂອບໃຈນຳທ່ານໄມຄົງ ສີສັດຕະນາກ ຂອບໃຈຫຼາຍໆ. ນີ້ຄືການອະທິບາຍຂອງເພິ່ນທີ່ຢາກໃຫ້ຄົນລາວຂອງພວກເຮົານີ້ເຂົ້າໃຈເພີ່ມເຕີມເຂົ້າ. ການທີ່ວ່າເງິນໂດລາເຂົ້າໄປແລກປ່ຽນໃນປະເທດລາວນັ້ນ ຜິດບໍ່? ກໍບໍ່ຜິດ. ຜິດຢູ່ບ່ອນໃດ? ຜິດຢູ່ບ່ອນວ່າເງິນກີບນັ້ນມັນບໍ່ແມ່ນທະນະບັດ, ມັນບໍ່ແມ່ນເງິນຄ້ຳປະກັນຈາກທະນາຄານໂລກ, ມັນເປັນເຈ້ຍເສດ, ເຈ້ຍເສດສະເພາະໃຊ້ໄດ້ແຕ່ໃນປະເທດລາວ, ເປັນບາງສ່ວນໃນປະເທດລາວອີກ, ບໍ່ໃຊ້ເບິດໃນປະເທດລາວອີກ. ບາງເຂດທີ່ວ່າເປັນຂອງຈີນແດງ ເຂົາຈະບໍ່ໃຫ້ໃຊ້ເງິນກີບ. ເພາະເງິນກີບເປັນເງິນບໍ່ມີລາຄາ, ເປັນເງິນເຈ້ຍທຳມະດາ. ສະນັ້ນເຈັກຈີນຫີນຫ່ອນເຂົາເອົາໄປຈູດຖິ້ມເງິນກີບນະ. ແລ້ວເຂົາກໍອອກໂຊຢູ່ໃນເຟສບຸກ ເຈັກແກ້ວເຂົາຈູດຖິ້ມ ເພາະວ່າເງິນບໍ່ມີຄຸນຄ່າ. ມັນເສຍປຽບບ່ອນວ່າເຮົາເຂົ້າໄປໃນປະເທດລາວ ແລ້ວເອົາເງິນໂດລານີ້ໄປແລກເງິນກີບ ແລ້ວເງິນກີບນັ້ນລາຄາມັນກໍຮຽກໄດ້ຕາມລາຄາມັນຢາກໄດ້, ມັນບໍ່ໄດ້ຮຽກປ່ຽນຕາມລາຄາຂອງຕະຫຼາດໂລກ. ມັນຢາກໄດ້ເທົ່າໃດມັນກໍເວົ້າເອົາ, ເຈົ້າຢາກປ່ຽນກໍປ່ຽນ, ເຈົ້າບໍ່ປ່ຽນເຈົ້າກໍບໍ່ໄດ້ໃຊ້ນະ. ນີ້ຄືການຫຼອກລວງ, ການຕົ້ມຕົວະ, ການຂູດຮີດຄົນລາວ ແລະ ນອກ ແລະ ລາວໃນ ພີ່ນ້ອງ. ສະນັ້ນແລ້ວໃຫ້ສະຫຼາດແດ່ຄົນລາວນອກນະ, ຢ່າຊິໄປລອຍຕົວໄປນຳເຂົາຫຼາຍ. ແຕ່ເລື່ອງປະເທດລາວໃຜກໍຄິດຮອດ, ແຕ່ຖ້າຄິດຮອດນັ້ນ ຕ້ອງໃຫ້ຮູ້ຈັກວ່າ ເຮົາຈະຕ້ອງແກ້ໄຂບັນຫາລາວໃຫ້ຫຼຸດພົ້ນອອກຈາກພວກອຳນາດປ່າເຖື່ອນຂອງລັດຖະບານຮຸ່ນແກ້ວນີ້ສາກ່ອນ. ຢາກເມືອເມືອ, ແຕ່ວ່າໃນໃຈນີ້ ຕ້ອງຈົ່ງໄວ້ເຄິ່ງໜຶ່ງມາສູ້ລວມກັບຂະບວນການ. ຂະບວນການຂອງສາມເຫຼົ່າທະຫານກ້າເປັນຂະບວນດຽວໃນໂລກ ທີ່ຍື່ນຕົວໃຫ້ໂລກຮັບຮູ້ວ່າເຮົາຄືຝ່າຍກົງກັນຂ້າມກັບຝ່າຍລັດຖະບານ ສປປ ລາວ. ເຮົາເຮັດທຸກຢ່າງເພື່ອໃຫ້ມີການປ່ຽນແປງລະບອບຄອມມູນິດມາເປັນລະບອບເສລີປະຊາທິປະໄຕຢ່າງດຽວເທົ່ານັ້ນ. ທີ່ພວກປົກຄອງປະເທດມາ 50 ປີນີ້ ເປັນຄົນທີ່ປົກຄອງທີ່ຜິດກົດໝາຍ, ອີງໃສ່ໂຄງການ 18 ຂໍ້ລວມກັນ. ພີ່ນ້ອງ, ຂ້າພະເຈົ້າສະເໜີໄປທຸກໆປະເທດ. ໃນໄລຍະທ້າຍປີນີ້ ຂ້າພະເຈົ້າກໍຈະສົ່ງໄປຫຼາຍປະເທດຢູ່, ແຕ່ຂ້າພະເຈົ້າຈະບໍ່ບອກ. ແຕ່ຂ້າພະເຈົ້າຈະສົ່ງໄປຫຼາຍປະເທດຢູ່ ເພື່ອໃຫ້ເຂົາເຈົ້າຮັບຮູ້ອົງການຂອງ Free Lao Government ເປັນອົງການດຽວຢູ່ໃນຕ່າງປະເທດທີ່ຕໍ່ຕ້ານກັບລັດທິຄອມມູນິດລາວເປັນທາງການ ຖືກຕ້ອງຕາມກົດໝາຍ. ພີ່ນ້ອງ, ດັ່ງນັ້ນແລ້ວ ຖ້າຜູ້ໃດສົນໃຈຢາກຈະເຂົ້າມາຮ່ວມພວກເຮົາ ກໍເຊີນຮ່ວມໄດ້ພີ່ນ້ອງ. ຖ້າຜູ້ໃດສົນໃຈເຂົ້າມາໂລດພີ່ນ້ອງ, ບໍ່ຕ້ອງອາຍ ຫຼືວ່າບໍ່ຕ້ອງຢ້ານເສຍປຽບລຽບໜ້າ, ບໍ່ ພີ່ນ້ອງ. ເຮົາເຂົ້າມາຫາກັນນີ້ ທ່ານມີສະມາຊິກ 10 ຄົນ ຫຼືວ່າ 30 ຄົນ ເອົາຢ່າງຫຼາຍໃຫ້ 30 ຄົນ ທ່ານເຮັດການເມືອງ ທ່ານເວົ້າຫຍັງແດ່ໃນການເມືອງ ແລ້ວທ່ານໄປເຖິງໃສແດ່ແລ້ວ ແລະ ໄດ້ຄຳຕອບຄຳຮັບມາບໍ່? ໂອເຄ, ທ່ານຕ້ອງເຊື່ອໝັ້ນໃນຕົວຂອງທ່ານ ແລະ ທ່ານກໍເຂົ້າມາລົມກັບພວກຂ້າພະເຈົ້າ. ຂ້າພະເຈົ້າຈະບອກໃຫ້ຮູ້ວ່າ ການເດີນທາງຂອງແຕ່ລະພັກການເມືອງນີ້ໄປຮອດໃສ. ທ່ານຈະເຊື່ອຫຼືບໍ່ເຊື່ອກໍຕາມ, ຖ້າບໍ່ດັ່ງນັ້ນ ພວກທ່ານກໍຈະເສຍເວລາ, ຂ້າພະເຈົ້າກໍຈະເສຍເວລາ, ສາມເຫຼົ່າທະຫານກ້າກໍເສຍເວລາ, ເສຍເວລາໄປກັນໝົດທຸກພັກການເມືອງ. ຜູ້ຈະໄດ້ໄຊຊະນະກໍແມ່ນລັດຖະບານ ສປປ ລາວ, ແຕ່ເພາະລາວນອກເຮົາບໍ່ລວມກຸ່ມນະ. ຄັນລວມກຸ່ມກໍຍັງແລ່ນນຳເຕົ້າອັນນັ້ນລ້ານປີຢູ່, ຍັງເອົານະໂຍບາຍເຕົ້າລ້ານປີມາທຳງານຢູ່, ມັນກໍບໍ່ເວີກຄືເກົ່າ. ແຕ່ເຮົາຕ້ອງເຂັ້ມແຂງ, ສຳຄັນເຮົາຕ້ອງເຂັ້ມແຂງ, ເຂັ້ມແຂງຕໍ່ອົງການສະຫະປະຊາຊາດ, ຕ້ອງຕໍ່ປາກຕໍ່ຂານກັບອົງການສະຫະປະຊາຊາດ. ບໍ່ແມ່ນເຂົາເວົ້າຫຍັງລະລອຍໄປນຳເຂົາ, ເຂົາເວົ້າຫຍັງລອຍໄປນຳເຂົາ. ໂນ, ຂ້າພະເຈົ້ານີ້ຖຽງຕະຫຼອດ, ບໍ່ແມ່ນວ່າຊິບໍ່ຖຽງນະ, ຂ້າພະເຈົ້ານີ້ຖຽງຕະຫຼອດກັບອົງການສະຫະປະຊາຊາດນີ້. ຂ້າພະເຈົ້າບໍ່ໄດ້ວ່າ yes yes ຢ່າງດຽວໄດ້ ໂນ. ສະບາຍດີທ່ານນຳແທກ, ເຊີນທ່ານ. ສະບາຍດີທ່ານ ດຣ. ພາດີ ແລ້ວກໍຢາກຂໍເຂົ້າມາເພີ່ມເຕີມໃນລາຍການຈັກເລັກຈັກໜ້ອຍເນາະ. ເຊີນເລີຍ. ຂໍໃຫ້ມີພີ່ນ້ອງປະຊາຊົນທີ່ຮັບຟັງຢູ່ກໍພໍໄດ້ປາບປື້ມໃຈ ທີ່ວ່າຍັງມີ Free Lao Government ຫຼື ສາມເຫຼົ່າທະຫານກ້າ ມາເປັນຕົວຕັ້ງຕົວຕີ ມາເປັນຜູ້ນຳພາທີ່ກ້າສາມາດ ແລະ ກໍແຂງແຮງເນາະ. ສັນຈັ່ງໃດກໍຂໍຝາກຄວາມຮັກຄວາມແພງເດີພີ່ນ້ອງຊາວລາວ ແລະ ກໍສະມາຊິກ Free Lao Government ສະມາຊິກສາມເຫຼົ່າທະຫານກ້າ ແລະ ທີ່ປຶກສາຕ່າງໆ ຕະຫຼອດພີ່ນ້ອງປະຊາຊົນທັງນອກທັງໃນ. ເຮົາເວົ້າກັນມານີ້ດົນນານແລ້ວ ແມ່ນບໍ່ທ່ານ ດຣ. ພາດີ? ທີ່ວ່າຕ້ອງການ ທີ່ວ່າພີ່ນ້ອງ ຫຼືວ່າໝູ່ກອງ ເຂົ້າມາສະໜັບສະໜູນອຸ້ມຊູທາງທີ່ຖືກຕ້ອງ, ທາງທີ່ໄປໄດ້, ທາງທີ່ຈະພົບຄວາມເປັນຈິງ ແມ່ນບໍ່ທ່ານ? ເພາະສະນັ້ນລາວເຮົາຢາກໃຫ້ພີ່ນ້ອງຄົນລາວເຮົາໄດ້ສຳນຶກບຸນຄຸນ, ສຳນຶກບຸນຄຸນຂອງແຜ່ນດິນ, ບຸນຄຸນຂອງປະເທດ. ປະເທດກັບແຜ່ນດິນເຮົາຍັງວ່າຄຳວ່າລາວຢູ່ ແມ່ນບໍ່ລະທ່ານ? ຕໍ່ໄປຖ້າວ່າບໍ່ມີຄະນະພັກແລະລັດມາຄຸ້ມຄອງແບບນີ້ນີ້ ພີ່ນ້ອງປະຊາຊົນຈະຢູ່ເຢັນເປັນສຸກເດ້. 50 ປີທີ່ວ່າເຂົາເຂົ້າມາມີອຳນາດ ຈະບໍ່ໄດ້ໃຫ້ປະຊາຊົນມີຄວາມສຸກກາຍສຸກໃຈຫຍັງທັງໝົດ. ແລ້ວຂ້າພະເຈົ້າເອງຢາກຈະມາເວົ້າເລື່ອງທີ່ວ່າຢູ່ໃນປະເທດລາວ 50 ປີທີ່ຜ່ານພົ້ນ ຄົນບໍ່ເຄີຍໜີຈາກຄວາມຈົນ. 50 ປີທີ່ຜ່ານໄປ ຄວາມຈັ່ງໃດແຮ່ງພາກພູມຂຶ້ນ ແມ່ນບໍ່ລະທ່ານ? ແລະ 50 ປີຜ່ານໄປແລ້ວ ພວກຄົນລາວເຮົາຍັງໄປກົ້ມໜ້າສະໜັບສະໜູນພວກ ສປປ ລາວ. ພີ່ນ້ອງ 50 ປີຜ່ານໄປນີ້ ມັນເຫຼືອເກີນແລ້ວໃດ໋ພີ່ນ້ອງ ຍັງໄປຕົບມືຊົມເຊີຍ ຊົມເຊີຍມັນຢູ່ຫັ້ນ ແມ່ນບໍ່ລະທ່ານ? ມັນເບິດເວລາແລ້ວພີ່ນ້ອງ ມັນມາປຸ້ນເຮືອນ ມັນມາພາສີ ມາຂາຍທີ່ໄຮ່ທີ່ນາ ມາປຸ້ນຊັບສົມບັດ ກໍຍັງຕົບມືຊົມເຊີຍຢູ່ ແລ້ວກໍຖະໜົນຫົນທາງເປັນຫ້ວຍ ເປັນບໍ່ ເປັນຂຸມ ທາງເຂົ້າບ້ານນັ້ນ ທາງເຂົ້າບ້ານນີ້ ແທບຊິໄປກັນບໍ່ໄດ້ ກາຍເປັນລົດ ລົດເປັນລົດລາກ ລົດແກ່ເປັນລົດຢູ່ທຸກໆເບິດ ກໍຍັງຕົບມືຊົມເຊີຍຢູ່. ອັນນີ້ລະຂ້າພະເຈົ້າວ່າ ຄວາມຊົມເຊີຍຂອງພັກແລະລັດນີ້ ຮອດທຸກບ່ອນທຸກທີ່ ຍັງມີຄວາມບໍ່ລະອາຍແກ່ໃຈ ບໍ່ລະອາຍແກ່ຕົວເອງ ບໍ່ລະອາຍແຕ່ຄວາມເວົ້າຂອງຕົວເອງ ວ່າຊິເຂົ້າມາສ້າງສາພັດທະນາ ຊິເຂົ້າມາໃຫ້ຢູ່ເຢັນເປັນສຸກ ຊິເຂົ້າມາພາພີ່ນ້ອງປະຊາຊົນຢູ່ເຢັນ ແລະ ມີຄວາມລ່ຳລວຍຮັ່ງມີ ແລະ ມັນເປັນຕົງກັນຂ້າມເດ້ທ່ານ ດຣ. ເພີຣີ ດຽວນີ້ ມັນຕົງກັນຂ້າມກັນທັງເບິດຄວາມເວົ້າຂອງເຂົາ. ຄືພວກທ່ານເວົ້າຂຶ້ນມາແລ້ວ ທ່ານເວົ້າເລື່ອງເງິນ ເງິນກໍບໍ່ມີອຳນາດຫຍັງທັງໝົດ ກໍຍັງຈັບເງິນໄປໃຊ້ ຍັງ ໂອ້ຍ ຊົມເຊີຍພັກແລະລັດ ມີເງິນມີຄຳ ມີເງິນອັດຕາ. ດຽວນີ້ຊິພິມຂຶ້ນມາໃໝ່ແລ້ວເງິນ ຊິເປັນລາຄາ ບ້ານໃດມັນຊິເອົານຳເພິ່ນ ແລ້ວເງິນບໍ່ມີຄ້ຳປະກັນ ແມ່ນບໍ່ລະ? ແມ່ນ. ບ້ານໃດ ແຕ່ກໍຂະໜາດບ້ານອີ່ພໍ່ມັນຍັງ ເຂົາຂົນໄປຈູດໄຟຖິ້ມ ບ້ານແກ້ວຮາໂນ້ຍ. ເຂົາບໍ່ໄດ້ເອົາໄດ້ເງິນລາວເງິນກີບນະ. ບໍ່ ບໍ່ ບໍ່. ອັນນີ້ແລ້ວພີ່ນ້ອງ ພາກັນຫັນໜ້າຫັນຕາມາບ່ອນທີ່ວ່າມັນຈະເປັນໄປໄດ້ ວ່າມັນຊິພາຟື້ນຟູການຢູ່ກິນ ຟື້ນຟູການທຸກຍາກ ຟື້ນຟູການຂູດເນື້ອເທືອໜັງ ລົບອອກໃຫ້ມັນໃຫ້ໝົດ ແລະ ຄົນຈົນກະຈະບໍ່ຈົນຈົນເກີນໄປຕໍ່ໄປ. ຖ້າວ່າຟຣີລາວກະວ່າເພິ່ນປົກຄອງ ເພິ່ນຂໍຮຽກຮ້ອງນຳພີ່ນ້ອງວ່າ ເຂົ້າມາຊ່ວຍກັນ ແລະ ທັງລາວນອກລາວໃນ ສາມຊົນຊາດ ເຮົາເປັນລາວດ້ວຍກັນ ເຮົາຢ່າໄປຫຼົງໄຫຼໃຝ່ຝັນ ຕົບມືຊົມເຊີຍ ຊົມເຊີຍນຳມັນເຖາະ ແມ່ນບໍ່ທ່ານ? ແມ່ນໆ. 50 ປີແລ້ວເຮົາຕົບມືຊົມເຊີຍນັ້ນ ພວກທ່ານໂງ່ຈາກອາເມລິກາ ຄານາດາ ຝຣັ່ງໄປຊົມເຊີຍ ຕົບມືບາດໃດມັນກໍຈົກຖົງບາດນັ້ນ ເສຍ 100 200 300 ເສຍເປັນພັນເປັນໝື່ນ ແມ່ນບໍ່ລະ? ແລ້ວກໍບໍ່ຕື່ນບໍ່ລະພວກເຈົ້າ? ຖ້າບໍ່ມີເງິນໃຫ້ມັນຈົກຖົງ ມັນກໍຊີ້ມຶງມາທາງໃດໄປທາງນັ້ນ ເຫັນບໍ່? ແລ້ວກໍກົ້ມໜ້າຕະຫຼອດຕະຫຼອດມາເດ້ບັດນີ້ ແມ່ນບໍ່ລະ? ຊິເອົາຫຍັງລະ? ອັນນີ້ລະຈັ່ງວ່າພີ່ນ້ອງເບິດຢູ່ໃນປະເທດລາວນີ້ ຄົນລາວເຮົານີ້ຍັງຫຼົງງົມງາຍນຳຊົມເຊີຍນີ້ຫຼາຍ. ພວກເກືອນຂາດກໍວ່າພັກແລະລັດດີ ຊົມເຊີຍເກືອນຂາດ, ນ້ຳຖ້ວມຕາຍກໍຊົມເຊີຍ ພັກແລະລັດພາຕາຍ. ພີ່ນ້ອງ ເຂົ້າຊິຢູ່ ເຮືອນຊິນອນ ໝອນຊິໝູນ ມັນບໍ່ມີແລ້ວປັດຈຸບັນນີ້ຫັ້ນ ຍັງຊິຕົບມືຊົມເຊີຍ ຊົມເຊີຍ ບໍ່ອາຍບ້ານເພິ່ນບໍ່ ເມືອງໄທ ພາກັນຫຼັ່ງໄຫຼໄຟມາກ ຈົນແຊບຊິບໍ່ມີຄົນລາວຢູ່ໃນແຜ່ນດິນລາວ ແມ່ນບໍ່ລະທ່ານ? ແມ່ນ. ມີແຕ່ຜູ້ເຖົ້າລ້ຽງເດັກນ້ອຍຢູ່ໃນປະເທດລາວນັ້ນ. ຄົນເຫື່ອແຮງແຂງແຮງນີ້ ຂ້າມໄປເມືອງໄທ ໄປຕ່າງປະເທດເບິດ. ພີ່ນ້ອງ ຂ້າພະເຈົ້າຢາກບອກກັບພີ່ນ້ອງວ່າ ພວກເຈົ້າຍັງໄປໄດ້ ພວກເຈົ້າຊິຫັນເຫເຂົ້າມາໃສ່ນຳຟຣີລາວກັອບເວີແມນນີ້ບໍ່ໄດ້ນີ້ ມັນເປັນໄປບໍ່ໄດ້ຕິ ໜີຈາກປະເທດກໍຍັງໜີໄປໄດ້ ໄປເຮັດການກິນ ແມ່ນບໍ່ລະ? ຊິມາຊ່ອຍກັນຮື້ຟື້ນທວງສັນຍາ ໄດ້ຂ້າພວກແກ້ວນີ້ໜີຈາກປະເທດເຮົານີ້ ມັນບໍ່ດີບໍ? ມາຕົບມືຟືບຜ້າໄດ້ມັນນີ້ ພວກຜີບ້າຕາແຕກນີ້ 50 ປີ ມັນປົກຄອງມາບໍ່ມີຜົນປະໂຫຍດຫຍັງເລີຍ ມັນໃຫ້ໂທດແກ່ແຜ່ນດິນເຮົາ ໃຫ້ໂທດແກ່ຄົນເຮົາ ແລະ ສົມບັດທຸກຢ່າງ ມັນຖືກຂົນໄປຂາຍກັນທັງໝົດເລີຍ. ແລ້ວດຽວນີ້ທຸກປະເທດເຂົາຖອຍເບິດລະ ແລ້ວພວກລາວເຮົາຈາກອາເມລິກາ ຄານາດາ ຍັງຊິໂງ່ໄປຕົບມືຊົມເຊີຍມັນຢູ່ບໍ່? ແມ່ນບໍ່ລະ? ກໍເບິ່ງຕິ ຂະໜາດຈີນນີ້ຕິດໜີ້ເຂົາຫຼາຍແລ້ວ ເຂົາຍັງບໍ່ໃຫ້ກູ້ໃຫ້ຢືມອີກ ເຂົາບໍ່ໃຫ້ອີກ ຖ້າຊິໄປຢືມເມືອງໄທກໍບໍ່ໃຫ້ອີກ ຊິໄປຢືມທາງໃດ? ເກົາຫຼີ ມັນກໍບໍ່ໃຫ້ອີກ ຊິມາຢືມຢູ່ໃນອາເມລິກາ ເພິ່ນກໍບໍ່ໃຫ້ອີກ. ນັ້ນແຫຼະ ມັນຈົນທາງໄປເດ້ ເພາະຢູ່ໃນແຜ່ນດິນລາວ ພີ່ນ້ອງຟັງຄັກໆ ພີ່ນ້ອງ ແຜ່ນດິນລາວນັ້ນ ບໍ່ຮູ້ວ່າແກ້ວຊິເອົາ ບໍ່ຮູ້ວ່າເຈັກຊິເອົາເດ້ ແມ່ນບໍ່ລະທ່ານ? ເພາະມັນຕິດໜີ້ເຂົາຫຼາຍ ແລ້ວອັນນີ້ລະ ເມກາເຂົາຈັ່ງບໍ່ເຂົ້າໄປຊົດຊ່ວຍອີກຕໍ່ໄປ ການກູ້ລະເບີດບໍ ການຊ່ວຍເຫຼືອຢຽວຢາທຸກຢ່າງ ເພິ່ນບໍ່ຊ່ອຍໄປໄດ້ບາດນີ້ ເພິ່ນຮູ້ແລ້ວວ່າຊ່ອຍໄປນີ້ເງິນຈັກເທົ່າໃດພັນຮ້ອຍລ້ານ ແລະ ຕົກເຂົ້າບ້ານແຕ່ພວກນັກການເມືອງ ຕົກເຂົ້າບ້ານແຕ່ພວກລັດຖະບານ ແລະ ສ້າງສາປະເທດບໍ່ມີເລີຍ ໃຫ້ຄົນທຸກຍາກປາກໝອງບໍ່ມີເລີຍ ສ້າງຫຍັງບໍ່ມີເລີຍ ແມ່ນລະ ມີແຕ່ກິນລູກດຽວ. ນີ້ແຫຼະພີ່ນ້ອງ ພາກັນເລີກສາ ເລີກຊົມເຊີຍມັນສາ ພາກັນເມີນເສີຍສາ ເຂົ້າມາຟຣີລາວກັອບເວີແມນພີ້ ບ່ອນບ້ານເຮົາຊິຈະເລີນ ເມືອງເຮົາຊິຈະເລີນ ເພິ່ນຊິສ້າງສາພັດທະນາໃຫ້ສົດສວຍງົດງາມບ້ານເຮົາ ຄືບ້ານເພິ່ນເມືອງທ່ານ ແຂກໄປທາງໄກ ແຂກທາງໄກໄປມາ ກະຊິຍ້ອງໜ້າຍ້ອງຕາຄົນລາວ ແມ່ນບໍ່ທ່ານ? ແມ່ນແຫຼະ. ດຽວນີ້ເຂົາມີແຕ່ປະນາມເທົ່ານັ້ນ ເຂົາມີປະນາມຢຽບຢາມເທົ່ານັ້ນລາວ. ແຕ່ລະມື້ນີ້ ລົດທີ່ວ່າບັກພ່ວງ ນັບແຕ່ບັກ 22 ລໍ້ຂຶ້ນໄປ ມັນຂົນເຄື່ອງໃນປະເທດລາວ ບໍ່ຮູ້ວ່າຂົນຫຍັງ ມື້ໜຶ່ງຈັກພັນຄັນ ເຈົ້າວ່າ ມັນຂົນອອກຈາກປະເທດລາວ. ຈັກໜ່ອຍມັນຊິຂົນເອົາຮອດຂີ້ດິນລາວນັ້ນແຫຼະໄປ ຖົມເໝືອງເຂົາ ຖົມບ່ອນໃດບ່ອນໃດ ຖົມແມ່ນບໍ່ລະ? ອີກບໍ່ນານດອກ ມັນຊິຂົນເອົາແຜ່ນດິນລາວເມືອ ບໍ່ຮູ້ວ່າປະເທດໃດລະຊິຂົນ. ດຽວນີ້ເຂົາຂົນແລ້ວ ພື້ນແຜ່ນດິນເຂົາຂົນເອົາໄດ້ເດ້ ແມ່ນບໍ່ທ່ານ ດອກເຕີ? ທັງພື້ນມັນຂົນເອົາແລ້ວ ດຽວນີ້ຍັງແຕ່ທາງເທິງມັນເທົ່ານັ້ນ. ອັນນີ້ລະຈັ່ງວ່າພວກພີ່ນ້ອງຄົນທີ່ວ່າຮັກແພງເຊິ່ງກັນແລະກັນ ໄດ້ໂທມາທັກທາຍກັບຂ້າພະເຈົ້າ ກໍຂໍຂອບອົກຂອບໃຈທີ່ວ່າເຫັນແກ່ຊາດແລະແຜ່ນດິນ. ພວກເຮົາຕ້ອງຫັນໜ້າມາໃສ່ກັນ ພວກເຮົາຕ້ອງຈັບມືຖືແຂນກັນ ຄືພວກທ່ານໄດ້ເວົ້າກັບຂ້າພະເຈົ້ານັ້ນ. ອັນນີ້ເປັນສິ່ງທີ່ດີ. ເຮົາຢ່າໄປເມີນເສີຍ ເຮົາຢ່າໄປເຫັນກົງຈັກເປັນດອກບົວ. ພີ່ນ້ອງ ເຫັນຄົນຊົ່ວຄົນທຸກຢ່າຊິເຕັ້ນຂ້າມ. ນີ້ຄືຟຣີລາວກັອບເວີແມນນີ້ ໃຜກໍວ່າພວກເຮົາຊິໄປບໍ່ໄດ້. ໂອ້ຍ ສາມລາວທະຫານກ້າໄປບໍ່ໄດ້ດອກ ເຮົາອອກມາຄັ້ງແລກ ແມ່ນບໍ່ນະ? ຄົນປະນາມກັນແຮງເຮັງໆ. ດຽວນີ້ເປັນລັດຖະບານແລ້ວເດ້ ຟຣີລາວກັອບເວີແມນແລ້ວເດ້. ກໍຍ້ອນຄວາມໄວ້ເນື້ອເຊື່ອໃຈຂອງພີ່ນ້ອງ ແລະ ສະມາຊິກ ພາກັນເຮັດ ພາກັນໄປ ເອົາທຸກຢ່າງເອົາມາຈົນໄດ້ ໄປທຸກປະເທດຈົນເຖິງໝົດ ແລ້ວເພື່ອໃຫ້ຂໍຄວາມຮ່ວມໄມ້ຮ່ວມມື ເພື່ອເພິ່ນຈະເມດຕາກະລຸນາເຮົາ ເພິ່ນຈະຊ່ວຍເຫຼືອເຮົາ ອັນນັ້ນກໍເລື່ອງໜຶ່ງ ແມ່ນບໍ່ລະທ່ານ? ແມ່ນລະ. ເພາະເຮົາໄປເຖິງເພິ່ນແລ້ວເດ້ ບໍ່ແມ່ນຊິອອກມາເວົ້າປັ້ງໆໆຊື່ໆ ຍ່າງເຊສັດປັດທະວິງຄືຄົນເມົາເຫຼົ້າ ມັນບໍ່ແມ່ນເດ້. ຟີລາວກໍແມ່ນເພິ່ນສະຫຼາດ ມີຫົວຄິດ ມີປັນຍາໃດ ເພິ່ນຈຶ່ງອອກມາຕັ້ງທີມງານຟີລາວ ກໍແມ່ນເປັນລັດຖະບານທີ່ແທ້ຈິງ ເປັນລັດຖະບານທີ່ຖືກຕ້ອງກັບກົດໝາຍ ເປັນລັດຖະບານທີ່ກ້າສາມາດສ້າງສາພັດທະນາປະເທດໄດ້. ອັນນີ້ຄືຟີລາວກໍແມ່ນ ເພາະຮຽກຮ້ອງເລື່ອງສິດຂອງຄົນລາວທຸກຄົນ. ສິດຄົນລາວມັນຢູ່ໃສ? ເຮົາຮຽກຮ້ອງໄປເຖິງເບິດ ເພື່ອເຂົ້າມາຢູ່ໃນລັດຖະບານຟີລາວກໍແມ່ນ ເຮົາເຂົ້າມາຮຽກຮ້ອງທວງສັນຍາ ເພື່ອພີ່ປ້ານ້າອາຈະມີຄວາມສຸກຕໍ່ໄປ ແມ່ນບໍ່ທ່ານ? ແມ່ນລະ ເພື່ອຊາດ ແລະ ແຜ່ນດິນ. ອັນນີ້ແຫຼະ ຈັ່ງວ່າຂ້າພະເຈົ້າຢາກເຂົ້າມາເສີມມາເຕີມ ເພາະວ່າພາກັນເລີກຊະ ອັນເລື່ອງຕົບມືຊົມເຊີຍນັ້ນ ຊົມບາດໃດ ຕົບມືບາດໃດ ເງິນຫຼັ່ງອອກຈາກກະເປົາບາດນັ້ນ ແມ່ນບໍ່ລະ? ໄປຕົບບ່ອນຫັ້ນ ເຮັດຫົນທາງ ກໍມີແຕ່ພີ່ນ້ອງປະຊາຊົນເຮັດ ຄົນຍາກຄົນຈົນໄປເຮັດ ພັດຍັງຂົນເງິນໄປໃຫ້ເຂົາອີກ. ບັດຈະຂົນເງິນໃຫ້ເຂົາແລ້ວ ລ້ຽງເຂົ້າລ້ຽງນ້ຳແລ້ວ ກໍຕົບມືຊົມເຊີຍ ມັນບໍ່ໄດ້ດາພີ່ນ້ອງ ມັນໝົດ ມັນເບິດ ມັນເບິດເວລາຊົມເຊີຍມັນແລ້ວ ມັນເບິດເວລາທີ່ຢູ່ກັບພວກຄອມມູນິດ ຄິດຊົ່ວຮ້າຍຕໍ່ແຜ່ນດິນເຮົານີ້ ມັນເບິດເວລາແລ້ວພີ່ນ້ອງ. ຫັນໜ້າຫັນຕາເຂົ້າມາໃສ່ກັນ ຈັບມືຖືແຂນກັນ ແມ່ນລະ ຟື້ນຟູສັນຍາເຮົານີ້ຂຶ້ນ ເພື່ອກຳຈັດພວກສໍ້ໂກງ ກຳຈັດພວກໂຈນທັງຫຼາຍນີ້ອອກຈາກປະເທດເຮົາ ໃຫ້ມັນໄກແສນໄກ ແມ່ນບໍ່ທ່ານ? ຖືກຕ້ອງ. ອັນນີ້ລະ ຈັ່ງວ່າຂ້າພະເຈົ້າຢາກເຂົ້າມາເສີມມາເຕີມ ເພາະວ່າຄວາມຮັກຄວາມແພງພີ່ນ້ອງປະຊາຊົນຍັງມີໃນປະເທດລາວ ແຕ່ບໍ່ກ້າເວົ້າກ້າວ່າ. ຟີລາວກໍແມ່ນເພິ່ນຕັ້ງຂຶ້ນມາແລ້ວ ເພິ່ນຮັບຮອງພວກເຈົ້າແລ້ວ ເຮັດຂຶ້ນມາໂລດ ແມ່ນບໍ່? ເຈົ້າຢາກເຮັດຫຍັງ? ຂໍແຕ່ວ່າມີທຸງກາຊ້າງສາມຫົວຍ່າງນຳໜ້າເຈົ້າ ແນ່ນອນ ທົ່ວໂລກເຂົາຮັບຮູ້ເຈົ້າໂລດ ແມ່ນບໍ່ລະທ່ານ? ແມ່ນ. ອັນນີ້ລະພີ່ນ້ອງ ເຮົາມີແຕ່ເວົ້າຊື່ໆ ເຮົາບໍ່ກ້າ. ຄືເບິ່ງຕິ ເມືອງໄທເພິ່ນ ບາງທີອະນຸທິນຂຶ້ນມານີ້ ປະທ້ວງກັນໄດ້ເດ້ ເຫັນບໍ່ລະ? ຄືຊິເຮັດຫຍັງເຂົາໄດ້ ພວກປະຊາຊົນເຂົາປະທ້ວງ ແມ່ນບໍ່ລະ? ເຂົາກ້າເຮັດໄດ໋ ເມືອງໄທນັ້ນ ເຫັນບໍ່? ອັນນີ້ລະ ຄົນລາວເຮົານີ້ 50 ປີແລ້ວ ກໍມີລັດຖະບານນີ້ ມີແຕ່ພວກສັນດານໝາ ເອົາອັນນັ້ນອອກມາເວົ້າ ເອົາອັນນັ້ນອອກມາຂູ່ ໃຫ້ພີ່ນ້ອງປະຊາຊົນຫັ້ນ ຂົນຫົວລຸກຫົວຟອງຢູ່ຕະຫຼອດເລີຍ ຢ້ານກົວຢູ່ຕະຫຼອດ. ບໍ່ຢ້ານກະກາງຄືນມາ ເອົາຖົງດຳມາສຸບຫົວໄປອີ່ຫຼີນີ້. ແຕ່ວ່າກອງຫຼອນມາຕົບບ່າຍາມມື້ແລງ ເດິກທ່ຽງຄືນມາ ພວກຊຸດດຳມາເອົາໄປແລ້ວ ຫາຍໂຕແລ້ວ. ມັນ 50 ປີແລ້ວ ມັນຫາຍໂຕແບບນີ້. ແມ່ນລະ. ແລ້ວເຮົາຄວນຈະຕັ້ງອົກຕັ້ງໃຈໄດ້ລະພີ່ນ້ອງ. ເອົ້າ ເຖິງຈັ່ງໃດກໍຝາກຄວາມຮັກແພງເຖິງພີ່ນ້ອງ ແລະ ທີມງານຂອງຟີລາວກອງແມນ ສາມເຫຼົ່າທັບທະຫານກ້າທຸກໆທ່ານ ທີ່ໄດ້ເຂົ້າມາຟັງ ເຂົ້າມາຟັງແລ້ວກໍຊ່ອຍກັນຄິດ ຊ່ອຍກັນອອກຫົວຄິດແລະປັນຍາ ຊ່ອຍກັນເອີ້ນຫາພີ່ນ້ອງເຂົ້າມາຮ່ວມໄມ້ຮ່ວມມື ຈັບມືຖືແຂນກັນ ມີຄົນລະ 5 ລະ 10 ຢິບກັນເຂົ້າມາ ຊະໃສ່ໃນຟີລາວກອງແມນນີ້ ຈັກອີກຈັກ 5 ປີເບິ່ງ ມັນຊິໄດ້ບໍ່ປະເທດລາວນີ້ ແມ່ນບໍ່ທ່ານ? ແມ່ນລະ. ເຖິງໃດກໍຂໍຂອບອົກຂອບໃຈທ່ານ ດຣ. ພາລີ ແລະ ເຈົ້າ ທີມງານທຸກໆທ່ານເດີ ອ້າວ ບາຍ ບາຍບາຍ. ຂອບໃຈນຳທ່ານນາມແຕງ ລູກເຈົ້າຫຼານເຈົ້າ ທີ່ເຂົ້າມາປະກອບສ່ວນໃນຄ່ຳຄືນມື້ນີ້ເນາະ. ພີ່ນ້ອງ ກ່ອນຈະຈາກກັນໄປໃນວັນນີ້ ຂ້າພະເຈົ້າເອງກໍຢາກຈະຂໍຝາກໄປເຖິງພັກການເມືອງທຸກໆພັກ. ພວກທ່ານກໍຮູ້ຈັກວ່າຟີລາວກອງແມນເປັນອົງການທີ່ຢືນຕົວ ຢືນຕົວເປັນທາງການ ໃຫ້ລັດຖະບານລາວຮັບຮູ້ວ່າພວກເຮົານີ້ຄືລັດຖະບານລາຊະອານາຈັກລາວ ຍຶດໝັ້ນໃນໂຄງການ ສົນທິສັນຍາ ຊິໄດ້ເຊັນສັນຍາກັນໄວ້. ບັນຫາຂອງມັນເປັນໃນປັດຈຸບັນນີ້ ມັນຢູ່ກັບຊົນຊາວລາວນອກ ວ່າຊົນຊາວລາວນອກນີ້ຈະເລືອກທາງໃດ ຫຼືວ່າຈະຢູ່ຊື່ໆ ບໍ່ສົນຫ້າສົນສິບ ບໍ່ສົນຟືນສົນໄຟ. ພີ່ນ້ອງ ຖ້າພວກທ່ານຫາກຢູ່ຊື່ໆ ບໍ່ສົນຟືນສົນໄຟນີ້ ລາວກໍຈະກາຍເປັນຫວຽດນາມໃນອະນາຄົດ. ພວກເຮົານີ້ບໍ່ເຫັນດອກ ພວກເຮົາຈະຕາຍກ່ອນ. ຜູ້ຈະຮັບເຄາະກຳກໍຄືລູກລາວ ຫຼານລາວ ຄົນລາວ ຈະກາຍເປັນຊົນເຜົ່າ ຊົນເຜົ່າທັງປະເທດ. ພວກທ່ານກໍເຫັນວ່າປັດຈຸບັນນີ້ ລັດຖະບານ ສປປ ລາວນີ້ ເຂົາກົດຂີ່ຊົນເຜົ່າຂະໜາດໃດ. ຊົນເຜົ່າທີ່ເຄີຍຮ່ວມສຸກຮ່ວມທຸກກັບເຂົາເຈົ້າໃນສະໄໝສົງຄາມ 30 ປີປະຕິວັດ, ເມື່ອເຂົາໄດ້ຍຶດອຳນາດ ເຂົາຄອງອຳນາດມາ 50 ປີແລ້ວ ເຂົາເຄີຍດູແລແກ້ໄຂຄວາມທຸກຍາກຂອງຊົນເຜົ່າບໍ່? ບໍ່. ເຂົາແຮ່ງຕີນຢຽບຊົນເຜົ່າລົງ, ຕີນນຳຢຽບຄົນຊົນເຜົ່າລົງໃຫ້ຈົມດິນ. ໂອເຄ ໃນອະນາຄົດຕໍ່ໄປ ແມ່ນຄົນລາວຈະກາຍເປັນຊົນເຜົ່າຂອງຫວຽດນາມ. ໂອເຄ ດຽວນີ້ລັດຖະບານ ສປປ ລາວ ໄດ້ປະກາດໄປແລ້ວວ່າຊົນເຜົ່າລາວ. ໂອເຄ ແຕ່ຍັງບໍ່ທັນເຖິງຂັ້ນ. ໂອເຄ ເລີ່ມຕົ້ນວ່າຊົນເຜົ່າລາວກ່ອນ ແລະ ຄົນລາວຈະມີການຕື່ນຕົວແບບໃດ ເໜັງຕີງແບບໃດ ເຂົາກໍທົດສອບເບິ່ງກ່ອນ. ເມື່ອເຂົາຮ້ອງວ່າຊົນເຜົ່າລາວ ຄົນລາວຍັງບໍ່ສົນໃຈ ບໍ່ສົນໃຈວ່າຄວາມໝາຍມັນເປັນຈັ່ງໃດ. ນັ້ນຄືການທົດສອບຂອງເຂົາເຈົ້າ, ການທົດສອບຂອງພັກຝ່າຍຄອມມູນິດ, ຂອງພັກແນວລາວຂາຍຊາດ, ພັກຂຸນແກ້ວໃນປັດຈຸບັນນີ້ ຂອງທອງລຸນ ທອງສິງນີ້ລະ, ຂອງ ມ.ສອນໄຊນີ້ລະ. ຢ່າລືມວ່າພວກນີ້ເຂົາເວົ້າພາສາລາວ, ເຂົາເກີດຢູ່ປະເທດລາວ, ແຕ່ສາຍເລືອດເຂົາເປັນແກວ. ເຂົາຈົງຮັກພັກດີຕໍ່ຫວຽດນາມ, ເຂົາຈົງຮັກພັກດີຕໍ່ຮ່າໂນ້ຍ. ພີ່ນ້ອງ ໃຫ້ເຂົ້າໃຈ, ຕ້ອງໃຫ້ເຂົ້າໃຈເດີພີ່ນ້ອງເດີ. ສະບາຍດີທ່ານເຄເຄ. ສະບາຍດີທ່ານດອກເຕີ ພາລີ. ເຈົ້າ ເຈົ້າ. ຂ້າພະເຈົ້າເຄເຄເດີ ຂໍສະໜັບສະໜູນທ່ານນຳແທ້ສົ່ງມາ ແລະ ທ່ານແມ່ໂຂງເນາະ. ເຮົາກໍເວົ້າໜ້ອຍໜຶ່ງເນາະ ເລື່ອງສັນຍາ ອະນຸສັນຍາແຫຼະ ທ່ານດອກເຕີ ພາລີ. ມັນມີຈັ່ງໃດທີ່ເຮົາຈະລືມໄດ້? ຕ້ອງເອົາສັນຍາ ອະນຸສັນຍາແຫຼະຂຶ້ນມາ. ຖືກຕ້ອງ. ເພື່ອຢາກໄດ້ປະເທດຊາດບ້ານເມືອງຂອງເຮົາ ກໍເອົາສັນຍາ ອະນຸສັນຍາແຫຼະຂຶ້ນມາ. ພໍ່ແມ່ພີ່ນ້ອງປະຊາຊົນເອີຍ ໝົດທຸກຜູ້ທຸກຄົນເດີ ຢູ່ໃນ ຫຼືຕ່າງປະເທດກໍດີ ອອກມາຊ່ອຍກັນຄົນລະໄມ້ຄົນລະມື. ແມ່ນລະ. ໃຫ້ມັນເຫັນແກ່ຫູແກ່ຕາຂອງພວກທ່ານ ແລະ ກໍມື້ນີ້ກໍດີ ພວກເຮົາສູ້ມາກໍໄດ້ 10 ກວ່າປີແລ້ວເນາະ ທ່ານດອກເຕີເນາະ. ຍາວດົນເຕີບໄດ໋. ດົນເຕີບແລ້ວ. ດົນກວ່າທີ່ພວກເຮົາວາງແຜນກັນໄວ້ໄດ໋. ຂ້າພະເຈົ້າເອງກໍອອກມາຕໍ່ສູ້ກໍຈົນວ່າຊີວິດຈະມອດມ້ວຍໄປແລ້ວ ສູ້ໄປ ດອກເຕີ ພາລີເອີຍ. ແມ່ນ ອັນດຽວກັນ ອັນດຽວກັນ. ພວກເຮົານີ້ມັນເກີດມາເພື່ອຮັບໃຊ້ຊາດນະ ຕາຍໄປກໍບໍ່ຂະແໜງໃຈ. ບໍ່ຂະແໜງໃຈ ເຮົາໄດ້ເຮັດເພື່ອຊາດ ເພື່ອປະເທດຊາດບ້ານເມືອງຂອງພວກເຮົາແຫຼະ. ແມ່ນລະ. ເພື່ອລູກເພື່ອຫຼານແຫຼະ. ອັນນ່າ ເງິນທີ່ທ່ານສົ່ງມາແຕ່ລະເຊັກຫັ້ນ ໄດ້ຮັບບໍ່ເດີທ່ານເຄເຄເດີ? ຂ້າພະເຈົ້າໂທຫາຢູ່ ແຕ່ວ່າທ່ານເຄເຄບໍ່ຮັບສາຍ. ບໍ່ເຫັນ. ສົງໄສນອນຕິ? ບາງເທື່ອກໍອອກໄປຍ່າງທາງນອກຫັ້ນນະ. ຂອບໃຈຫຼາຍໆ ໄດ້ຮັບເບິດທຸກໃບແລ້ວ. ໂອເຄ. ຂອບອົກຂອບໃຈ. ຂ້າພະເຈົ້າກໍສູ້ຈົນວ່າຊີວິດຈະມອດມ້ວຍໄປແລ້ວ ດອກເຕີ ພາລີເອີຍ. ເຖິງວ່າຂ້າພະເຈົ້າ ສາທຸ ເປັນລະ ມາຄູ່ມື້ກໍ ຂ້າພະເຈົ້າເອງກໍນັ່ງຟັງ ນັ່ງຢູ່ ຕິດຕາມຢູ່ທຸກມື້ທຸກວັນດອກ. ເຈົ້າ ເຈົ້າ ດີໃຈ ດີໃຈ. ໂອເຄ ທ່ານດອກເຕີ ພູລີ ໂອເຄ ວ່ານີ້ເດີ. ເຈົ້າ ໂອເຄ ຂອບໃຈ ຂອບໃຈທ່ານ ເຄເຄ ສູ້ໆ. ໂອເຄ. ໂອເຄ ບາຍບາຍ. ບາຍ. ພີ່ນ້ອງ ການຕໍ່ສູ້ກູ້ຊາດບໍ່ແມ່ນວ່າຈະບັງຄັບໂຕເອງ ບໍ່ແມ່ນ ພີ່ນ້ອງ ເຮົາບໍ່ໄດ້ບັງຄັບໂຕເອງ. ທຸກຄົນແມ່ນອາສາສະໝັກສູ້ເພື່ອຊາດ. ພີ່ນ້ອງ ຢາກໃຫ້ຄົນລາວທຸກຄົນຄິດເຖິງຊາດກ່ອນ ກ່ອນຈະຄິດເຖິງຕົນເອງ. ໃຫ້ເອົາຊາດເປັນຫຼັກຊະກ່ອນ ພີ່ນ້ອງ. ເມື່ອໃດຊາດເຮົານີ້ຕົກໄປ ລາວຂອງພວກເຮົາຈັ່ງຊິນ້ຳຕາໄຫຼ. ພວກທ່ານເຫັນຫຼາຍໆຊາດທີ່ເຂົາຕໍ່ສູ້ໃນປັດຈຸບັນນີ້ເປັນພັນປີແລ້ວ ເຂົາຕໍ່ສູ້ເພື່ອເອກະລາດຂອງເຂົາ. ໄຕ້ຫວັນກໍສູ້ມາເປັນພັນປີແລ້ວ ເພື່ອເອກະລາດຂອງເຂົາກໍຍັງບໍ່ໄດ້ ບໍ່ໄດ້. ເຂົາຈະເລີນຮຸ່ງເຮືອງຂະໜາດໃດ ອາວຸດຍຸດທະການທຸກຢ່າງ ເສດຖະກິດຂອງເຂົາເຈົ້າ ປະເທດລາວນີ້ພັນເທົ່າກໍຍັງບໍ່ທຽບເຂົາ ເຂົາກໍຍັງບໍ່ໄດ້ເປັນເອກະລາດນະ. ລາວນ້ອຍໆ ເທົ່າອ່ອງມືນີ້ໄດ້ຮັບເອກະລາດ ຄວນຈະພູມໃຈ ຄວນຈະພາກັນຮັກສາມ້ຽນ ບໍ່ແມ່ນຈະປ່ອຍໃຫ້ຄົນຕ່າງຊາດເຂົ້າມາຮຸກຮານ. 50 ປີແລ້ວ ຄົນຕ່າງຊາດເຂົ້າມາຮຸກຮານປະເທດລາວ. ຄົນລາວເຄີຍສົນໃຈບໍ່? ບໍ່ເຄີຍ. ຢ່າລືມວ່າກ່ອນເຂົາຈະຍຶດອຳນາດໄດ້ນີ້ 30 ປີທີ່ພວກເຮົາສູ້ຊົນຕໍ່ຕ້ານກັບພວກກໍ່ການຮ້າຍນີ້ເຂົ້າມາ 30 ປີເຕັມໆ ທີ່ຕໍ່ສູ້ກັນໃນສົງຄາມລັບ ເພື່ອຕ້ານທານບໍ່ໃຫ້ພວກກໍ່ການຮ້າຍນີ້ເຂົ້າມາປົກຄອງປະເທດ. ແຕ່ສຸດທ້າຍເຂົາກໍເຂົ້າມາແບບເລ່ກົນ ບໍ່ໄດ້ເຂົ້າມາແບບອາວຸດສົງຄາມຕໍ່ສູ້ກັນແບບເອົາແພ້ເອົາຊະນະ ເນາະ ເຂົ້າມາແບບເລ່ກົນ. ໃນເມື່ອວ່າບໍ່ມີປັນຍາຈະເຂົ້າມາໄດ້ ກໍຕ້ອງໃຊ້ເລ່ກົນເຂົ້າມາ. ເມື່ອເຂົາໃຊ້ເລ່ກົນເຂົ້າມາແລ້ວ ເຮົາຮູ້ແລ້ວວ່າເຂົາເປັນຜູ້ກໍ່ການຮ້າຍເຂົ້າມາປົກຄອງປະເທດ. ເປັນຫຍັງພວກເຮົາຍັງຫຼົມຕົວເຂົ້າໄປຫາເຂົາຢູ່? ເຂົາເຄີຍຈັບ ເຂົາເຄີຍຜູກ ເຂົາເຄີຍທໍລະມານ ເຂົາເຄີຍຂ້າຄົນເຮົາ ຄົນລາວ ພີ່ນ້ອງຄົນລາວເຮົາຫຼາຍແສນແສນຄົນ. ເປັນຫຍັງຈຶ່ງລືມໄປເບິດ? ເຂົາບໍ່ເຄີຍລືມວ່າພວກເຮົານີ້ຄືສັດຕູເຂົາ. ພວກກໍ່ການຮ້າຍ ສປປ ລາວນີ້ ເຂົາບໍ່ເຄີຍລືມວ່າເຮົານີ້ເປັນຄົນລາວ. ແລ້ວຂໍອະນຸຍາດ ເຂົາບໍ່ເຄີຍລືມວ່າເຮົານີ້ເປັນຜູ້ກໍ່ການຮ້າຍ. ເຂົາຮ້ອງວ່າເຮົາປະຕິການ ແທນທີ່ວ່າເຂົານັ້ນແຫຼະເປັນປະຕິການ. ແຕ່ເຂົາຖິ້ມຄວາມປະຕິການນີ້ມາໃສ່ພວກເຮົາ ແລະກໍບໍ່ຍອມຮັບຮູ້ພວກເຮົາອີກ. ໂອເຄ ພີ່ນ້ອງ, ການອອກມາຂອງສາມເຫຼົ່າທະຫານກ້ານີ້ ແມ່ນແຈ້ງຂາວທີ່ສຸດ, ບໍ່ໄດ້ປິດບັງ ແລະກໍບໍ່ໄດ້ອ່ອນແອ, ອອກມາເພື່ອໄຊຊະນະ, ເພື່ອກອບກູ້ເອກະລາດລາວຄືນມາ ພີ່ນ້ອງ. ສະບາຍດີອີກເທື່ອໜຶ່ງ ທ່ານແມ່ໂຂງ ເຊີນ. ສະບາຍດີອີກເທື່ອໜຶ່ງ ທ່ານດອກເຕີ ພໍດີ ຂໍໂທດຫຼາຍໆ ຂໍລົບກວນອີກຈັກ 2-3 ນາທີ ກ່ອນທີ່ຈາກລາກັນໄປເນາະ. ມື້ນີ້ກໍຂໍໂທດຂໍອະໄພຫຼາຍໆເນາະ. ຂ້າພະເຈົ້າຢາກສົນໃຈເລື່ອງປະເດັນທີ່ວ່າທ່ານອອກມາເມື່ອກີ້ນີ້ ຖະແຫຼງອອກມາເມື່ອກີ້ 1 ນາທີເມື່ອກີ້ນີ້ ວ່າກ່ຽວກັບວ່າຄົນລາວຂອງເຮົາສ່ວນໜຶ່ງຫັ້ນນະ ພໍ່ແມ່ພີ່ນ້ອງ ທ່ານດອກເຕີ ພໍລີ ທ່ານຜູ້ຊົມຜູ້ຟັງ ມາຢູ່ປະເທດທີສາມນີ້ 40 50 ປີກໍມີແລ້ວ 50 ກວ່າປີກໍມີແລ້ວ. ບັດນີ້ເຮັດຈັ່ງໃດຄ່ອຍກັບຄືນໄປຫາເຂົາ ຂາຍເຮືອນຂາຍຊານໄປຫາເຂົາ ໄປລົງທຶນນຳເຂົານັ້ນ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງຈື່ໄດ້ບໍ່ ຕອນພໍ່ແມ່ພີ່ນ້ອງກັບມາຢູ່ອັນສູນໜອງຄາຍ ຫຼື ສູນອຸບົນ ສູນໃສກໍແລ້ວແຕ່ ທີ່ມາເປັນອົບພະຍົບຢູ່ໃນສູນນັ້ນ ຢູ່ໃນຝັ່ງໄທ ຢູ່ໃນປະເທດໄທສະໄໝນັ້ນ 73 74 75 ນີ້ ມັນທຸກທໍລະມານຂະໜາດໃດ ພໍ່ແມ່ພີ່ນ້ອງ ຈົນບໍ່ເຫັນຮອດປະເທດທີສາມກໍມີຫຼາຍຊີວິດ ເສຍກັນຢູ່ໃນຝັ່ງຂອງ ຢູ່ໃນນ້ຳຂອງກໍມີ ຖືກເຂົາປຸ້ນ ຖືກເຂົາຂ້າ ໄຫຼນ້ຳໄປກໍມີ ຍັງບໍ່ເຫັນຮອດສູນກໍມີ ພໍ່ແມ່ພີ່ນ້ອງ ຍ້ອນຄວາມເບື່ອໜ່າຍຄອມມິວນິດຢາກໜີຈາກເຂົາ ຫຼັງຈາກວັນທີ 2 ທັນວາທີ່ເຂົາໂຄ່ນລົ້ມແລ້ວນັ້ນ ພໍ່ແມ່ພີ່ນ້ອງ ປ່ຽນລະບອບໄປແລ້ວນັ້ນ. ອັນນີ້ແຫຼະ ພໍ່ແມ່ພີ່ນ້ອງ ຂໍໃຫ້ຈື່ຈຳໂຕນີ້. ແລ້ວອີກຢ່າງໜຶ່ງ ກໍລະນີຢ່າງໜຶ່ງ ຫຼືວ່າປະເດັນຕົວໜຶ່ງ ຕົວສຸດທ້າຍນີ້ ພໍ່ແມ່ພີ່ນ້ອງຄົງຈະຈື່ຈຳໄດ້ເນາະ ເວລາເຂົາເຂົ້າມາຮ່ວມກັນ 30 ປີກ່ອນ ກ່ອນເຂົາຊິເຂົ້າມາໄດ້ນັ້ນ ເຂົາກໍໃຊ້ກົນອຸບາຍຕ່າງໆນັ້ນ ຈະໃຫ້ສຸພານຸວົງຖືເຈ້ຍກະແດກະແດເຂົ້າມາເປັນຜູ້ຕາງໜ້າແນວລາວຮັກຊາດນັ້ນ ກະສຸພານຸວົງກໍຖືເຈ້ຍກະດາດ ສັນຍາ ອະນຸສັນຍາກັນ 20 ຂໍ້ 21 ຂໍ້ ແລ້ວມາຕັດອອກເຫຼືອ 18 ຂໍ້ນີ້ລະ ພໍ່ແມ່ພີ່ນ້ອງ. ນີ້ລະໃຫ້ພໍ່ແມ່ພີ່ນ້ອງເຂົ້າໃຈວ່າພວກນີ້ເປັນຝ່າຍກະບົດເດ້ ລົ້ມສະຖາບັນຍັງບໍ່ແລ້ວ ແລ້ວຈະມາຂ້າກັນຈັບກັນໄປສຳມະໂນຄຳມະນາມະລຶກພຶງພືດ ຍຶດເອົາເຮືອນເອົາຊານຈົນໝົດ ທ່ານ ດຣ. ປາລີ. ມ້າງເອົາຮອດເຮືອນຮອດຊານຮອດໄມ້ແກ້ວມາເອົາ ຊຸມື້ນີ້ແກ້ວກໍຍັງມາຂົນເອົາຢູ່ ຊັບສົມບັດ ເງິນຄຳ ບໍ່ເງິນບໍ່ຄຳ ຈົນມາຂົນເອົາ ຍັງບໍ່ຈົບບໍ່ສິ້ນ 50 ປີແລ້ວ. ແລ້ວພໍ່ແມ່ພີ່ນ້ອງຈະຄິດຈັ່ງໃດ ຈະຄ່ອຍກັບຄືນໄວ້ວ່າເຂົາດີ ໄປຍ້ອງໄປຍໍເຂົາ ໄປຕົບມືຊົມເຊີຍນຳເຂົາອີກ ຊ້ຳບໍ່ຫຼຳຍັງບາງທ່ານກໍຂາຍເຮືອນຂາຍຊານເຂົ້າໄປກິນ ຈົນໝົດ ບັດສຸດທ້າຍແລ້ວກໍກັບຄືນມາຕາຍຮັ່ງເກົ່າ ຄືທ່ານ ດຣ. ປາລີ ໄດ້ເລົ່າມານັ້ນແຫຼະ. ກໍຮັ່ງເກົ່າຢູ່ໃສ? ຄືຢູ່ສະຫະລັດອາເມລິກາ ລູກຢູ່ພີ້ ເມຍຢູ່ພີ້ ບັດສຸດທ້າຍກໍມາເອົາສົບມາພີ້ ກໍມາເຜົາກັນມາຝັງກັນຢູ່ພີ້. ນີ້ແຫຼະພໍ່ແມ່ພີ່ນ້ອງ ຂ້າພະເຈົ້າຢາກໃຫ້ຄິດເຖິງນຳປະເທດຊາດບ້ານເມືອງແດ່. ຖ້າວ່າບໍ່ຄິດແທ້ໆນີ້ ມັນກໍຕ້ອງຊິເປັນແກ້ວຄືທ່ານ ດຣ. ປາລີ ວ່າໃດ໋. ແລ້ວລູກລາວຫຼານລາວເກີດມາຜູ້ໃຫຍ່ຂຶ້ນມາໃນສະໄໝຕໍ່ໆໄປນີ້ ກໍຈະເປັນຄົນເຜົ່າເດ້ພໍ່ແມ່ພີ່ນ້ອງ. ແມ່ນແຫຼະ. ໃຜເຫັນວ່າເຂົາຮ້ອງວ່າເຜົ່າ ເຜົ່າຢູ່ຫັ້ນ ບັກທອງລຸນມັນບອກ ບັນດາເຜົ່າ ບັນດາເຜົ່າຢູ່ນັ້ນ ມັນບໍ່ໄດ້ວ່າປະຊາຊົນລາວເດ້ພໍ່ແມ່ພີ່ນ້ອງ. ແມ້ແຕ່ເຮົານີ້ເປັນປະຊາຊົນລາວ ໜີອອກຈາກປະເທດ ຄັນບໍ່ໜີກໍຖືກຂ້າຖືກຈັບ ຊິໄປຖືກໄປສຳມະນອກສຳມະນາ ມັນກໍຍັງວ່າເປັນສັດຕູຂອງມັນໃນລາວນອກນີ້ພໍ່ແມ່ພີ່ນ້ອງ. ມັນມາລາວນອກນີ້ເປັນສັດຕູຂອງມັນ ໃນບັດສຸດທ້າຍມັນກໍມາຫາເຮົາ ມາອ້ອນວອນໃຫ້ໄປສ້າງສາພັດທະນາຮ່ວມກັນ. ເຫັນບໍ່ ບັກສອນໄຊມັນມາວໍຊິງຕັນ ດີຊີ ນີ້ພໍ່ແມ່ພີ່ນ້ອງ ມາໃຫ້ຄົນລາວໄປຫາ ແລ້ວກໍມາຢ້ຽມບ້ານນັ້ນ ມາຢ້ຽມບ້ານນີ້ ແລ້ວໄປສ້າງສາພັດທະນາຮ່ວມກັນ ມັນວ່າ. ອັນນີ້ລະພໍ່ແມ່ພີ່ນ້ອງ ມັນບໍ່ອາຍປາກມັນຈັກໜ້ອຍ. ແລ້ວກໍຂໍໃຫ້ພໍ່ແມ່ພີ່ນ້ອງຄິດນຳກັນ ແລະ ຄັນຄິດນຳກັນແລ້ວ ຄິດອອກແລ້ວ ຢ່າລືມເຂົ້າມາຮ່ວມໄມ້ຮ່ວມມື ຈັບໄມ້ຈັບມືເຂົ້າກັບສີ່ເຫຼົ່າ ຄັນບໍ່ແມ່ນ ຫຼືວ່າສາມເຫຼົ່າທະຫານກ້າທີ່ຕໍ່ສູ້ດ້ວຍສັນຍາ ອະນຸສັນຍານີ້ ພໍ່ແມ່ພີ່ນ້ອງ. ມັນມີຫຼັກຖານ ມັນມີ eyewitness ເຮົາມີສະຫະປະຊາຊາດ ເຮົາມີເປັນໂຕຢືນໃນການຕໍ່ສູ້ ເຮົາເປັນລັດຖະບານ ມີອຳນາດພໍສົມຄວນ ພໍ່ແມ່ພີ່ນ້ອງເນາະ. ເອົາລະ ຂ້າພະເຈົ້າກໍໃຊ້ເວລາພໍສົມຄວນແລ້ວ ກໍຂໍຈົບ ແລ້ວກໍສຸດທ້າຍນີ້ກໍຂໍໃຫ້ພໍ່ແມ່ພີ່ນ້ອງເກັບໄປຄິດພິຈາລະນາເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈທ່ານ ດຣ. ປາລີ ອີກເທື່ອໜຶ່ງ. ເອົາ ບາຍບາຍ. ເຈົ້າ ຂອບໃຈນຳທ່ານໄມໂຄອີກເທື່ອໜຶ່ງ ຂອບໃຈຫຼາຍໆທ່ານ. ຂ້າພະເຈົ້າຈະຕໍ່ຍອດທ່ານໄປເລີຍ. ໂອເຄ ຄົນລາວນັ້ນຄິດບໍ່ເຫັນດອກ. ຄົນລາວນີ້ຄິດໄປໜ້າບໍ່ໄດ້ ຄິດໄດ້ແຕ່ຄືນຫຼັງ ແຕ່ຄິດໄປໜ້າບໍ່ໄດ້. ໂອເຄ ດັ່ງນັ້ນເຂົາຈຶ່ງບໍ່ເຫັນໄກ ບໍ່ເຫັນໄກ. ເປັນຫຍັງຫຼາຍຄົນຄິດວ່າແກ້ວເອົາປະເທດລາວໄປບໍ່ໄດ້ດອກ? ມັນຊິເອົາໄປໄດ້ຈັ່ງໃດ? ໂອເຄ ມັນຊິຫາບແບກແຜ່ນດິນລາວໄປໄດ້ບໍ່? ໄດ້. ພວກທ່ານຄິດວ່າມັນບໍ່ໄດ້ ບໍ່ໄດ້. ໂອເຄ ຂ້າພະເຈົ້າຈະບອກສັ້ນໆວ່າ ເມື່ອໃດຄົນລາວນອກ ພວກຂະບວນການເຄື່ອນໄຫວແຮງໆ ຄືສາມເຫຼົ່າທະຫານກ້າໄດ້ຍຸບໄປ. ໂອເຄ ຢ່າລືມວ່າອົງການຕ່າງໆນີ້ ເຂົາບໍ່ກົວ ເຂົາບໍ່ຢ້ານ ເຂົາບໍ່ຢ້ານ. ທະຫານກ້າຕົວດຽວນີ້ທີ່ເຂົາຢ້ານ ທີ່ເຂົາກົວ. ໂອເຄ ຖ້າເມື່ອໃດຄົນລາວລຸ້ນອາຍຸ 60 ປີຂຶ້ນໄປ ຂ່າວດຽວກັບຂ້າພະເຈົ້ານີ້ ຕາຍເບິດ. ໂອເຄ ຕອນນັ້ນ ແກ້ວມັນຈະຂົນພົນລະເມືອງມັນເຂົ້າມາ 30 ລ້ານຄົນ. ມັນເອົາຄົນ 30 ລ້ານຄົນເຂົ້າມາ ເອົາແກ້ວເຂົ້າມາຢູ່ໃນປະເທດລາວ 30 ລ້ານຄົນ ແລ້ວຄົນລາວຈະໄປຢູ່ໃສ? ໃຫ້ຄິດຄັກໆ ແລະ ປະເທດລາວກໍຈະເປັນປະເທດແກ້ວໄປເລີຍ ເພາະແກ້ວເຂົ້າມາ ບໍ່ມີໃຜປະທ້ວງ. ລັດຖະບານ ສປປ ລາວ ກໍເປັນລັດຖະບານແກ້ວ ເຂົາຊິປະທ້ວງຈັ່ງໃດ? ເຂົາລໍຖ້າແຕ່ມື້ນັ້ນຊື່ໆ. ມື້ໃດທີ່ຮ່າໂນ້ຍຈະຂົນເອົາຄົນຮ່າໂນ້ຍນີ້ເຂົ້າມາຢູ່ໃນປະເທດລາວໃຫ້ໄດ້ 30 ລ້ານຄົນ. ເມື່ອມັນໄດ້ 30 ລ້ານຄົນແລ້ວ ຄົນລາວກໍກາຍເປັນຄົນຊົນເຜົ່າ. ເຂົາຍຶດເອົາດິນເອົາດອນເຈົ້າໄປເບິດແລ້ວ. ເຈົ້າກໍໄປຢູ່ຄອນເນີນັ້ນ ໄປຢູ່ແຈນັ້ນແຈນີ້ ຢູ່ແຈໄຮ່ແຈນາ ແຈຮົ້ວແຈສວນ ບ່ອນຫັ້ນບ່ອນນີ້ ກາຍເປັນຊົນເຜົ່າທຳມະດາ ຖືກແກ້ວຄວບຄຸມໝົດປະເທດ. ງ່າຍນິດດຽວພີ່ນ້ອງ. ພວກທ່ານຢ່າໄປຕ້ອງຄິດໃຫ້ໄກໆວ່າ ໂອ້ ມັນເປັນໄປບໍ່ໄດ້ ໄດ້ ຢ່າມັນຊິເປັນໄປບໍ່ໄດ້. ມັນເອົາຄົນໜຶ່ງເຂົ້າມາ 30 ລ້ານນີ້ ພາຍໃນ 30 ວັນນີ້ນະ ເຈົ້າຊິເຮັດຫຍັງມັນໄດ້? ເຂົາໃຊ້ສົງຄາມແບບທາງດ້ານການເມືອງ ເຂົາບໍ່ໄດ້ໃຊ້ສົງຄາມທາງດ້ານການທະຫານ. ເຂົາເອົາການເມືອງມາເປັນທາງຂໍ້ອ້າງ. ໃຜຊິຮູ້ຈັກວ່າແກ້ວ? ລັດຖະບານລາວມັນບໍ່ໄດ້ປະກາດໃຫ້ສະຫະປະຊາຊາດຮູ້ຈັກວ່າ ໂອ້ຍ ແກ້ວເຂົ້າມາ 30 ລ້ານເດີ ເພາະລັດຖະບານ ສປປ ລາວ ນັ້ນເປັນຜູ້ດຶງເຂົາເຂົ້າມາ. ເພາະເວລາມັນກາຍໄປຫຼາຍປີແລ້ວ 50 ປີ 100 ປີ ຊິເຂົ້າ 100 ປີ ມັນກໍຕ້ອງກ່ຽວເຮັດກ່ຽວທຳພີ່ນ້ອງ. ໂອເຄ ພວກທ່ານຈະຄິດວ່າມັນເຮັດບໍ່ໄດ້ ມັນເຮັດໄດ້. ທຸກວັນນີ້ມັນເຂົ້າມານີ້ ແຕ່ລະຄົນມັນເຂົ້າມາໃນປະເທດລາວນີ້ ລ້ວນແລ້ວແຕ່ທະຫານທັງໝົດ ບໍ່ແມ່ນປະຊາຊົນ. ປຸກບ້ານປຸກເຮືອນຢູ່ແຕ່ລະບ່ອນລະບ່ອນລະບ່ອນນີ້ ຫຼັງໃຫຍ່ຫຼັງໂຕ ເຊົ່າຫຼາຍເຂດຫຼາຍແຂວງ ມີແຕ່ທະຫານທັງໝົດ ນັກການເມືອງທັງໝົດ ບໍ່ແມ່ນປະຊາຊົນ. ນັ້ນຄືວິທີກືນກິນແຜ່ນດິນລາວຂອງພວກເຮົາ. ຄັນໝົດຄວາມ ໝົດຄົນເຂັ້ມແຂງຄືສາມເຫຼົ່າທະຫານກ້ານີ້ແລ້ວ ເວົ້າເລື່ອງສົນທິສັນຍາການຮື້ຟື້ນເອົາເອກະລາດລາວຄືນມານີ້ ຄັນໝົດພວກນີ້ໄປແລ້ວ ເຂົາກໍຍິ້ມໂລດພີ່ນ້ອງ ເຂົາກໍຍິ້ມໂລດ ເພາະວ່າກຸ່ມອື່ນເຂົາບໍ່ກົວ ເຂົາບໍ່ຢ້ານ ຂີ້ຝອຍຂອງເຂົານະ ເຂົາກົວຕັ້ງແຕ່ສາມເຫຼົ່າທະຫານກ້ານີ້ເປັນຫຼັກ. ຖ້າເມື່ອໃດຫາກພວກທຸກຄົນນີ້ເຂົ້າມາລວມກັນຢູ່ໃນນີ້ ໃຫ້ມີພັກຟາວເດຊັນນີ້ໃຫຍ່ໂຕແຂງແຮງ ພີ່ນ້ອງ ສະຫະປະຊາຊາດເຂົາກໍເອີ້ນນຳເຮົາໂລດ. ດຽວນີ້ເຂົາບໍ່ເອີ້ນແລ້ວ ມາເບິ່ງຄົນສະມາຊິກເຈົ້າມີແຕ່ຄົນ 100 ກວ່າຄົນນີ້ ກັບຄົນ 3 ລ້ານຄົນ 7 ລ້ານຄົນ ເຂົາບໍ່ເຊື່ອເດ້ພີ່ນ້ອງ. ຕ້ອງມີສະມາຊິກຕ່ຳສຸດກັບ 1000 ກວ່າຄົນນະ 1000 ກວ່າຄົນຕ່ຳສຸດນະ ເປັນຟາວເດຊັນອັນທີ່ກວ້າງຂວາງ ແລະ ໃຫຍ່ໂຕ ມີຜູ້ນ້ອຍແລະກໍຜູ້ໃຫຍ່ຢູ່ປົນເຈືອກັນ ມັນຈຶ່ງເປັນລັດຖະບານອັນທີ່ຖາວອນແທ້ພີ່ນ້ອງ. ເຮົາຈຶ່ງສາມາດໄປຢືນຕົວຢູ່ໃນອົງການສະຫະປະຊາຊາດໄດ້ພີ່ນ້ອງ. ເຮົາເປັນຄົນລາວມາແຕ່ປະເທດລາວ ເຮົາມີສິດໃນການທວງຖາມ ພຽງແຕ່ວ່າໃຫ້ເຂົ້າມາລວມກັນຊື່ໆ ມີຫຍັງແກ້ໄຂຮ່ວມກັນພີ່ນ້ອງ. ບາງຄັ້ງພວກເຮົາໃນພິທີກອນກໍອາດຈະເວົ້າແບບແຮງເກີນໄປ, ບາງຄັ້ງກໍຈະຜິດພາດໄປເນາະ. ການເມືອງມັນກໍມີຂຶ້ນມີລົງ, ເພາະເຮົາບໍ່ແມ່ນຄົນອ່ອນແອ, ເຮົາບໍ່ແມ່ນຊິຄົນທີ່ວ່າເຂົ້າໄປຍໍມືໃຫ້ເຂົາປ່ຽນແປງ ໂນ. ເຮົາເວົ້າດ້ວຍທ່າທີຂອງເຂັ້ມແຂງຂອງຄົນລາວເຮົາ ພີ່ນ້ອງ. ເຂົາຮ້ອງວ່າ dignity ຄືສັກສີ ພີ່ນ້ອງ, ສັກສີ ສັກສີຂອງຄວາມເປັນລາວ. ໂອເຄ ເຂົາຮ້ອງວ່າ dignity ຄືສັກສີຂອງຄວາມເປັນລາວນະ ມັນຢູ່ໃສ? ຂ້າພະເຈົ້າຍັງບໍ່ເຫັນໃນກຸ່ມອື່ນວ່າຄວາມສັກສີຂອງຄວາມເປັນລາວບໍ່ມີ. ຢາກໃຫ້ເຂົ້າມາລວມຢູ່ໃນທະຫານກ້ານີ້ ພວກທ່ານຈະມີສີສັນຂຶ້ນທັນທີເລີຍໂລດພີ່ນ້ອງ. ເຊື່ອຂ້າພະເຈົ້າ. ຂໍຂອບອົກຂອບໃຈນະຄັບ ຄືນມື້ນີ້ຂອບໃຈນຳທ່ານແມ່ຂອງ ທ່ານເຄ ແລະ ທ່ານນ້ຳແທ່ງ. ພົບກັນໃໝ່ໃນອາທິດໜ້າ ຂໍຂອບໃຈ.